ຂໍຮຽນທ່ານປະທານ, ຂໍໂທດ. ຂໍຮຽນທ່ານປະທານ ແລະ ຄະນະປະທານກອງປະຊຸມທີ່ເຄົາລົບ ແລະ ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດ, ແຂກທີ່ມີກຽດທີ່ເຂົ້າຮ່ວມກອງປະຊຸມທີ່ນັບຖື ແລະ ຮັກແພງ. ຂ້າພະເຈົ້າຂໍອະນຸຍາດຕາງໜ້າໃຫ້ກະຊວງອຸດສາຫະກຳ ແລະ ການຄ້າ ລາຍງານກ່ຽວກັບການຈັດຕັ້ງປະຕິບັດນະໂຍບາຍ, ຍຸດທະສາດ ແລະ ແຜນພັດທະນາພະລັງງານໄຟຟ້າ ຕໍ່ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນຄັ້ງນີ້. ຂໍສະແດງຄວາມຂອບໃຈຢ່າງສູງມາຍັງສະພາແຫ່ງຊາດ ທີ່ໄດ້ຈັດສັນເວລາໃຫ້ກະຊວງອຸດສາຫະກຳ ແລະ ການຄ້າ ມາລາຍງານບັນຫາດັ່ງກ່າວ ໃນຊ່ວງເວລາທີ່ບັນຫາລາຄາໄຟຟ້າກຳລັງເປັນຫົວຂໍ້ທີ່ສັງຄົມໃຫ້ຄວາມສົນໃຈຫຼາຍ. ໃນການລາຍງານນີ້, ຂ້າພະເຈົ້າຂໍລົງເລິກໃນສາມຫົວຂໍ້ໃຫຍ່ດັ່ງຕໍ່ໄປນີ້. ໜຶ່ງ, ສະພາບລວມ. ນັບແຕ່ປີ 1986 ເປັນຕົ້ນມາ, ພັກ ແລະ ລັດຖະບານໄດ້ເລີ່ມປະຕິບັດນະໂຍບາຍປ່ຽນແປງໃໝ່ ໂດຍເປີດກວ້າງຮັບເອົາການລົງທຶນຂອງພາກເອກະຊົນເຂົ້າໃນການພັດທະນາເສດຖະກິດ, ແນໃສ່ດຶງດູດການລົງທຶນ, ບົດຮຽນປະສົບປະການ, ເຕັກໂນໂລຊີ ແລະ ການເຂົ້າເຖິງຕະຫຼາດ ເພື່ອພັດທະນາຂະແໜງພະລັງງານ, ເຊິ່ງເປັນຂະແໜງໜຶ່ງທີ່ປະເທດເຮົາມີທ່າແຮງ. ດ້ວຍເຫດນີ້, ລັດຖະບານຈຶ່ງໄດ້ໃຫ້ນະໂຍບາຍສົ່ງເສີມພິເສດຫຼາຍຢ່າງ ເປັນຕົ້ນ ໃຫ້ນະໂຍບາຍຍົກເວັ້ນພາສີ, ຜ່ອນຜັນດ້ານອາກອນກຳໄລ ແລະ ອາກອນປະເພດອື່ນໆ ເພື່ອເປັນການດຶງດູດ. ອະນຸຍາດໃຫ້ຜູ້ພັດທະນາໂຄງການ ແລະ ຜູ້ຮັບເໝົານຳເຂົ້າຊ່ຽວຊານ ແລະ ແຮງງານຕ່າງປະເທດໃນຊ່ວງດຳເນີນການກໍ່ສ້າງ. ໂຍະຍານການເກັບຄ່າພາກຫຼວງໃນຊ່ວງດຳເນີນງານໃນອັດຕາທີ່ໂຄງການສາມາດຈ່າຍໄດ້. ການຈັດຕັ້ງນະໂຍບາຍພິເສດ, ການຈັດຕັ້ງ ຫຼືວ່າການໃຫ້ນະໂຍບາຍພິເສດດັ່ງກ່າວຫັ້ນ ໄດ້ສ້າງຄວາມເພິ່ງພໍໃຈໃຫ້ແກ່ຜູ້ພັດທະນາ ແລະ ຜູ້ສະໜອງທຶນ, ລວມທັງນະໂຍບາຍເປີດເສລີໃຫ້ຂາຍໄຟໄປຕ່າງປະເທດ. ເພາະເວລານັ້ນພວກເຮົາກໍບໍ່ທັນມີຄວາມຕ້ອງການຊົມໃຊ້ໄຟຟ້າພາຍໃນຫັ້ນຫຼາຍ. ນະໂຍບາຍພິເສດດັ່ງກ່າວໄດ້ເປັນສິ່ງຈູງໃຈໃຫ້ນັກລົງທຶນເຂົ້າມາພັດທະນາພະລັງງານໄຟຟ້ານ້ຳຕົກ, ຈົນເກີດມີໂຄງການພັດທະນາເຂື່ອນໄຟຟ້າຈຳນວນທັງໝົດເຖິງ 109 ໂຄງການໃນປັດຈຸບັນ. ລັດຖະບານຊຸດຜ່ານມາໄດ້ຮັບຮູ້ການສູນເສຍຜົນປະໂຫຍດດັ່ງກ່າວ, ແຕ່ກໍເຫັນໄດ້ເຖິງຄວາມຈຳເປັນ ຍ້ອນພວກເຮົາບໍ່ມີທຶນຮອນ, ເຕັກນິກວິຊາການ ແລະ ພື້ນຖານໂຄງລ່າງພຽງພໍ. ພ້ອມກັນນີ້ກໍເຫັນວ່າໃນອະນາຄົດ ພາຍຫຼັງທີ່ໂຄງການສິ້ນສຸດອາຍຸສຳປະທານ, ການລົງທຶນດັ່ງກ່າວທັງໝົດກໍຈະກາຍເປັນຊັບສິນຂອງປະເທດຊາດ ແລະ ຂອງປະຊາຊົນ, ເປັນການສ້າງຊັບສິນເຂື່ອນໄຟຟ້ານ້ຳຕົກມູນຄ່າມະຫາສານໄວ້ໃຫ້ຄົນລຸ້ນຫຼັງໄດ້ສືບຕໍ່ນຳໃຊ້ເພື່ອພັດທະນາປະເທດຊາດຕໍ່ໄປ. ຕົກມາໃນໄລຍະປັດຈຸບັນ, ສະພາບການຕ່າງໆມີການປ່ຽນແປງຫຼາຍ. ການປ່ຽນແປງດິນຟ້າອາກາດ ແລະ ສິ່ງແວດລ້ອມ ໄດ້ມີຜົນກະທົບຕໍ່ການຜະລິດໄຟຟ້າ ແລະ ຊີວິດການເປັນຢູ່ຂອງປະຊາຊົນ, ເຊັ່ນ ແຫຼ່ງຊັບພະຍາກອນທີ່ສາມາດພັດທະນາເຂື່ອນໄຟຟ້າແມ່ນຫຼຸດໜ້ອຍລົງ. ນັກລົງທຶນທັງພາຍໃນ ແລະ ຕ່າງປະເທດສົນໃຈຢາກມາພັດທະນາຫຼາຍຂຶ້ນ ຍ້ອນທ່າອ່ຽງຄວາມຕ້ອງການພະລັງງານສະອາດມີສູງຂຶ້ນ. ຍ້ອນເຫດນີ້ຈຶ່ງເກີດມີການຍາດແຍ່ງກັນເພື່ອພັດທະນາໂຄງການ ແລະ ສົ່ງອອກໄຟຟ້າໄປຕ່າງປະເທດໂດຍກົງ, ທັງໆທີ່ຕ້ອງໄດ້ລົງທຶນກໍ່ສ້າງສາຍສົ່ງຂ້າມແດນໄປເອງ. ຜູ້ລົງທຶນໃນໂຄງການພັດທະນາເຂື່ອນໄຟຟ້າສ່ວນໃຫຍ່ມີເປົ້າໝາຍຜະລິດໄຟຟ້າເພື່ອສົ່ງອອກ ແລະ ບໍ່ຕ້ອງການຂາຍໃຫ້ກັບພາຍໃນເພາະລາຄາຖືກກວ່າ. ໃນຂະນະດຽວກັນ, ຄວາມຕ້ອງການຊົມໃຊ້ໄຟຟ້າພາຍໃນແມ່ນເພີ່ມຂຶ້ນທຸກປີ, ຈຶ່ງພາໃຫ້ມີຄວາມສ່ຽງທີ່ປະເທດເຮົາຈະບໍ່ມີໄຟພຽງພໍກັບຄວາມຕ້ອງການພາຍໃນໃນປັດຈຸບັນ ແລະ ອະນາຄົດ. ຖ້າລັດຖະບານຈະສືບຕໍ່ນຳໃຊ້ນະໂຍບາຍຄືສະໄໝເປີດປະເທດໃໝ່ໆ ໃນ 40 ປີກ່ອນ, ກໍຈະໄດ້ຮັບຜົນປະໂຫຍດບໍ່ສົມຄູ່ກັບທ່າແຮງດັ່ງກ່າວ, ທັງຈະບໍ່ສາມາດຂຸດຄົ້ນລາຍຮັບຈາກທຸກທ່າແຮງ ເພື່ອໄດ້ງົບປະມານມາກໍ່ສ້າງພື້ນຖານໂຄງລ່າງ, ແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຂອງປະເທດເຮົາ ແລະ ສະພາບການຂາດແຄນພະລັງງານໃນລະດູແລ້ງທີ່ປະເທດເຮົາກຳລັງປະເຊີນຢູ່. ດ້ວຍເຫດນີ້, ລັດຖະບານຈຶ່ງມີຄວາມຈຳເປັນຕ້ອງມີການທົບທວນຄືນບັນດານະໂຍບາຍຕ່າງໆຄືນໃໝ່ ເພື່ອໃຫ້ແຖດເໝາະກັບສະພາບພາຍໃນ, ພາກພື້ນ ແລະ ສາກົນທີ່ມີການປ່ຽນແປງ, ໂດຍສະເພາະແມ່ນການທົບທວນນະໂຍບາຍທາງດ້ານພາສີອາກອນ, ຄ່າສຳປະທານ ເພື່ອເຮັດໃຫ້ການລົງທຶນໃນແຫຼ່ງຜະລິດເພື່ອຂາຍໄຟໃຫ້ພາຍໃນມີຜົນຕອບແທນ ຕໍ່ການລົງທຶນທີ່ດີກວ່າຂາຍໄປຕ່າງປະເທດ, ລວມທັງຍຸດທະສາດພັດທະນາພະລັງງານທີ່ສະພາແຫ່ງຊາດໄດ້ຮັບຮອງໃນປີ 2021, ນະໂຍບາຍເພື່ອນຳໃຊ້ທ່າແຮງແຫຼ່ງພະລັງງານສະອາດໃຫ້ກາຍເປັນເຄື່ອງຈັກຂັບເຄື່ອນການຫັນເປັນອຸດສາຫະກຳ, ເຊິ່ງຈະເປັນພື້ນຖານຂອງເສດຖະກິດທີ່ເຂັ້ມແຂງ ແລະ ຍືນຍົງຕາມແນວທາງນະໂຍບາຍຂອງພັກ ແລະ ລັດຖະບານໃນໄລຍະໃໝ່. ສອງ, ປະເມີນການຈັດຕັ້ງປະຕິບັດນະໂຍບາຍ ແລະ ແຜນພັດທະນາພະລັງງານ. ດ້ານຜົນສຳເລັດ, ໃນໄລຍະ 50 ປີ ພາຍຫຼັງປົດປ່ອຍປະເທດຊາດ, ຂະແໜງພະລັງງານໄດ້ເຕີບໃຫຍ່ຂະຫຍາຍຕົວ ແລະ ນຳຜົນປະໂຫຍດມາສູ່ປະເທດຊາດ ແລະ ປະຊາຊົນ ທັງທາງກົງ ແລະ ທາງອ້ອມຫຼາຍສົມຄວນ. ໃນນີ້ ອັນຜົນເດັ່ນແມ່ນສາມາດນຳໃຊ້ທ່າແຮງຈາກແຫຼ່ງນ້ຳທີ່ມີ ເພື່ອສ້າງແຫຼ່ງຜະລິດໄຟຟ້າໄດ້ເຖິງ 109 ແຫ່ງ, ລວມກຳລັງຕິດຕັ້ງທັງໝົດແມ່ນ 12,235 ເມກາວັດ, ໃນນັ້ນຊົມໃຊ້ພາຍໃນ 4,600 ເມກາວັດ. ສົມທຽບໃສ່ປີ 1975 ປະເທດເຮົາມີແຫຼ່ງຜະລິດໄຟຟ້າທັງໝົດພຽງແຕ່ສີ່ແຫ່ງ, ລວມກຳລັງຕິດຕັ້ງ 33 ເມກາວັດ ແລະ ສະໜອງໄຟຟ້າຊົມໃຊ້ໃນຄົວເຮືອນໄດ້ພຽງ 3 ເປີເຊັນ. ໃນປີ 2025 ເຖິງວ່າປະຊາຊົນຈະຕັ້ງຖິ່ນຖານກະແຈກກະຈາຍທົ່ວປະເທດ, ແຕ່ກໍສາມາດເຂົ້າເຖິງໄຟຟ້າໄດ້ຫຼາຍກວ່າ 96 ເປີເຊັນ. ການພັດທະນາແຫຼ່ງພະລັງງານດັ່ງກ່າວ ໄດ້ສ້າງລາຍຮັບທີ່ສຳຄັນຕໍ່ການພັດທະນາເສດຖະກິດສັງຄົມໃນໄລຍະຜ່ານມາ. ສະເພາະປີ 2024 ລາຍຮັບຈາກການສົ່ງອອກໄຟຟ້າມີມູນຄ່າເຖິງ 2,655 ຕື້ໂດລາສະຫະລັດ, ເພີ່ມຂຶ້ນ 12 ເປີເຊັນຈາກປີ 2013 ແລະ ຄິດເປັນ 8.8 ເປີເຊັນຂອງ GDP. ການລົງທຶນພັດທະນາແຫຼ່ງໄຟຟ້າຕ່າງໆ ໄດ້ນຳເອົາຜົນປະໂຫຍດປິ່ນອ້ອມມາສູ່ປະເທດເຮົາຫຼາຍດ້ານ, ເປັນຕົ້ນ ການພັດທະນາຊັບພະຍາກອນມະນຸດ, ໂຄງລ່າງພື້ນຖານ, ລະບົບສາຍສົ່ງ, ນ້ຳສະອາດ, ໂຮງຮຽນ, ສຸກສາລາ, ຕະຫຼາດ, ຄິວລົດ ແລະ ອື່ນໆ, ເຊິ່ງໄດ້ປະກອບສ່ວນສຳຄັນຕໍ່ການປ່ຽນແປງວິຖີຊີວິດ, ການທຳມາຫາກິນແບບທຳມະຊາດ ແລະ ຍົກລະດັບຊີວິດການເປັນຢູ່ຂອງປະຊາຊົນລາວ ທັງພາຍໃນຕົວເມືອງ ແລະ ຊົນນະບົດ ໃຫ້ມີໃບໜ້າໃໝ່. ສປປ ລາວ ໄດ້ຖືກຮັບຮູ້ຢ່າງກວ້າງຂວາງໃນພາກພື້ນວ່າ ເປັນປະເທດທີ່ຜະລິດພະລັງງານສະອາດ ແລະ ສາມາດດຶງດູດເອົາການລົງທຶນເຂົ້າໃນການພັດທະນາອຸດສາຫະກຳ ແລະ ການບໍລິການ. ໃນນີ້ ອັນຜົນເດັ່ນແມ່ນການພັດທະນາເຂດເສດຖະກິດພິເສດ ແລະ ເຂດເສດຖະກິດສະເພາະ ທີ່ມີນັກລົງທຶນພາຍໃນ ແລະ ຕ່າງປະເທດ ມາຕັ້ງໂຮງຈັກໂຮງງານ ແລະ ສ້າງວຽກເຮັດງານທຳ ຍ້ອນມີພະລັງງານເພື່ອເຮັດການຜະລິດສົ່ງອອກ. ເຖິງແມ່ນວ່າພະລັງງານເລີ່ມຈະບໍ່ພຽງພໍກັບຄວາມຕ້ອງການຊົມໃຊ້ພາຍໃນໃນປັດຈຸບັນທີ່ເພີ່ມສູງຂຶ້ນ. ການພັດທະນາຂະແໜງພະລັງງານໄຟຟ້າໃນໄລຍະຜ່ານມາໄດ້ສ້າງໂອກາດ, ຈຸດແຂງ ແລະ ຂໍ້ໄດ້ປຽບໃຫ້ແກ່ປະເທດເຮົາ ໃນການພັດທະນາປະເທດຕາມທິດສີຂຽວ ແລະ ຍືນຍົງ, ສາມາດສ້າງເສດຖະກິດປ່ອຍມົນລະພິດຕ່ຳ ຫຼືວ່າ Low Carbon Economy. ໃນອະນາຄົດ, ປະເທດເຮົາຍັງສາມາດບໍລິຫານຈັດການ ແລະ ນຳໃຊ້ຊັບພະຍາກອນນ້ຳຈາກອ່າງເກັບນ້ຳ ແລະ ການປ່ອຍນ້ຳ ເພື່ອພັດທະນາກະສິກຳ ແລະ ການທ່ອງທ່ຽວແບບຍືນຍົງ, ສາມາດໃຊ້ເຂດປ່າສະຫງວນຍອດນ້ຳ ເພື່ອສ້າງລາຍຮັບຈາກການຄ້າຊັບສິນທາງກາບອນ ຫຼືວ່າ Carbon Credit Trading ແລະ ການທ່ອງທ່ຽວທຳມະຊາດ. ສອງ, ຂໍ້ຄົງຄ້າງ ແລະ ສິ່ງທ້າທາຍ. ຄຽງຄູ່ກັບຜົນສຳເລັດທີ່ກ່າວມານັ້ນ, ການພັດທະນາແຫຼ່ງພະລັງງານໄຟຟ້າໃນໄລຍະຜ່ານມາກໍສ້າງບັນຫາໜັກໜ່ວງໃຫ້ພວກເຮົາຕ້ອງໄດ້ແກ້ໄຂ. ໃນນັ້ນ, ອັນຜົນເດັ່ນແມ່ນການສ້າງໜີ້ມະຫາສານ ຍ້ອນການກູ້ຢືມຈາກຕ່າງປະເທດເພື່ອມາພັດທະນາເຂື່ອນ, ສາຍສົ່ງ, ພື້ນຖານໂຄງລ່າງ ແລະ ລະບົບສະໜັບສະໜູນໃຫ້ແກ່ການຜະລິດ, ການສົ່ງ ແລະ ການຈຳໜ່າຍໄຟຟ້າ. ສົ່ງຜົນກະທົບຕໍ່ສັງຄົມ, ສິ່ງແວດລ້ອມ ແລະ ຊີວະນານາພັນ ເຊັ່ນ ການທຳລາຍເນື້ອທີ່ປ່າ, ທຳລາຍລະບົບນິເວດວິທະຍາ, ເຮັດໃຫ້ສັດປ່າ ແລະ ປາຫຼາຍຊະນິດມີຄວາມສ່ຽງສູນພັນ, ໃນຂະນະທີ່ປະຊາຊົນຈຳນວນໜຶ່ງກໍສູນເສຍເນື້ອທີ່ຢູ່ອາໄສ ແລະ ທຳມາຫາກິນ. ການສ້າງເຂື່ອນທີ່ບໍ່ໄດ້ມາດຕະຖານເຕັກນິກ ໄດ້ກໍ່ໃຫ້ເກີດອຸບັດຕິເຫດເຂື່ອນແຕກພັງ, ເຮັດໃຫ້ເກີດການສູນເສຍຊີວິດ ແລະ ຊັບສິນຂອງປະຊາຊົນ, ບ້ານເຮືອນ ແລະ ເຂດທຳມາຫາກິນຖືກທຳລາຍ. ເຂື່ອນໄຟຟ້າສ່ວນໃຫຍ່ຖືກສ້າງຂຶ້ນ ແມ່ນຂຶ້ນກັບການຄຸ້ມຄອງຂອງນັກລົງທຶນຕ່າງປະເທດຕາມສັນຍາທີ່ຕົກລົງກັນໄວ້ໄລຍະຍາວ, ເຮັດໃຫ້ເກີດການເສຍເອກະລາດທາງດ້ານການບໍລິຫານຈັດການດ້ານພະລັງງານ. ລັດຖະບານບໍ່ສາມາດບໍລິຫານ ແລະ ສະໜອງພະລັງງານພາຍໃນ ແລະ ຄຸ້ມຄອງລາຍຮັບເງິນຕາໄດ້ຕາມຕ້ອງການ. ສະຫຼຸບແລ້ວ, ໃນໄລຍະຜ່ານມານີ້, ພວກເຮົາສາມາດນຳໃຊ້ຊັບພະຍາກອນນ້ຳເພື່ອສ້າງແຫຼ່ງພະລັງງານ ແລະ ພັດທະນາຂະແໜງພະລັງງານໄຟຟ້າໃຫ້ເຕີບໃຫຍ່ຂະຫຍາຍຕົວ ແລະ ປະກອບສ່ວນ ພັດທະນາເສດຖະກິດສັງຄົມໃນຫຼາຍດ້ານ, ແຕ່ບັນຫາທີ່ສ້າງຂຶ້ນກໍກາຍເປັນພາລະອັນໃຫຍ່ຫຼວງທີ່ພວກເຮົາຕ້ອງໄດ້ມີຄວາມຮັບຜິດຊອບຮ່ວມກັນແກ້ໄຂໃນປັດຈຸບັນ. ສາມ, ທິດທາງ ແລະ ມາດຕະການແກ້ໄຂບັນຫາ ແລະ ພັດທະນາຂະແໜງພະລັງງານໃນຕໍ່ໜ້າ. ເພື່ອແກ້ໄຂຂໍ້ຄົງຄ້າງທີ່ຜ່ານມາ ແລະ ພັດທະນາຂະແໜງພະລັງງານໃຫ້ເຂັ້ມແຂງ ແລະ ຍືນຍົງ, ທັງຮັບປະກັນໃຫ້ປະເທດຊາດ ແລະ ປະຊາຊົນໄດ້ຮັບຜົນປະໂຫຍດຫຼາຍຂຶ້ນ, ກະຊວງອຸດສາຫະກຳ ແລະ ການຄ້າສະເໜີແປດທິດທາງ ແລະ ມາດຕະການ ດັ່ງນີ້: ໜຶ່ງ, ຄົ້ນຄວ້າ ແລະ ເຈລະຈາສັນຍາກັບຜູ້ພັດທະນາໂຄງການທາງດ້ານພະລັງງານທີ່ປະເທດເຮົາເສຍປຽບຫຼາຍໃນໄລຍະຜ່ານມາ, ໂດຍສະເພາະແມ່ນການສະເໜີປັບໂຄງສ້າງໜີ້, ຍືດໄລຍະຊຳລະໜີ້ ແລະ ຫຼຸດດອກເບ້ຍ, ສະເໜີປັບປຸງສັນຍາເພື່ອໃຫ້ລັດຖະບານສາມາດແບ່ງປັນລາຍໄດ້ຈາກການຂາຍໄຟຟ້າເພີ່ມຂຶ້ນ. ເຖິງວ່າການສະເໜີດັ່ງກ່າວນີ້ ຜ່ານມາພວກເຮົາກໍໄດ້ມີຄວາມພະຍາຍາມແລ້ວ, ແຕ່ເຖິງຢ່າງໃດກໍຕາມ, ກະຊວງກໍຊິສືບຕໍ່ເພີ່ມຄວາມພະຍາຍາມຕື່ມໃນບັນຫາດັ່ງກ່າວ. ສອງ, ໃຫ້ບຸລິມະສິດແກ່ການສະໜອງພະລັງງານເພື່ອການຊົມໃຊ້ ແລະ ພັດທະນາອຸດສາຫະກຳພາຍໃນປະເທດ, ໂດຍເພີ່ມສັດສ່ວນການສະຫງວນພະລັງງານໃນໂຄງການສ້າງໃໝ່ໃຫ້ໄດ້ຢ່າງໜ້ອຍ 20 ຫາ 30% ໃນລາຄາຖືກກວ່າການສົ່ງອອກ, ເພື່ອກະຕຸ້ນການລົງທຶນພັດທະນາອຸດສາຫະກຳ, ສ້າງນິຄົມອຸດສາຫະກຳບໍ່ໄກຈາກແຫຼ່ງຜະລິດໄຟຟ້າ ເພື່ອຫຼຸດຜ່ອນຕົ້ນທຶນຈາກການສ້າງສາຍສົ່ງ, ຈຳກັດການສົ່ງອອກວັດຖຸດິບ ເພື່ອສົ່ງເສີມການພັດທະນາອຸດສາຫະກຳປຸງແຕ່ງແຮ່ທາດ ແລະ ກະສິກຳ ເພື່ອນຳໃຊ້ພະລັງງານທີ່ຜະລິດໄດ້ພາຍໃນ. ສາມ, ພັດທະນາພະລັງງານທາງເລືອກ ເພື່ອຫຼຸດຜ່ອນການເພິ່ງພາພະລັງງານນ້ຳຫຼາຍເກີນໄປ, ເພື່ອສ້າງຄວາມໝັ້ນຄົງດ້ານພະລັງງານ ໂດຍສົ່ງເສີມການພັດທະນາພະລັງງານແສງຕາເວັນ ແລະ ພະລັງງານລົມໃຫ້ຫຼາຍຂຶ້ນ, ໂດຍນຳໃຊ້ພື້ນທີ່ເປົ່າວ່າງທີ່ມີທ່າແຮງດ້ານແດດ ແລະ ລົມ ເຊັ່ນ ເຂດໜ້າອ່າງເກັບນ້ຳ, ເຂດພູເຂົາມີລົມ, ສ້າງນະໂຍບາຍພິເສດສົ່ງເສີມການລົງທຶນ ແລະ ພັດທະນາລະບົບເກັບໄຟຈາກໄຟຟ້າແສງຕາເວັນ ແລະ ລົມ, ສົ່ງເສີມການພັດທະນາພະລັງງານຊີວະພາບຈາກພືດຕ່າງໆ ເຊັ່ນ ນ້ຳມັນປາມ, ໝາກເຍົາ, ໝາກນ້ຳມັນ, ອ້ອຍ ແລະ ສິ່ງເສດເຫຼືອຈາກພືດ ແລະ ສັດ, ຮ່ວມມືກັບຕ່າງປະເທດເພື່ອພັດທະນາພະລັງງານໄຮໂດຣເຈນ ແລະ ພະລັງງານນິວເຄຍ, ໂດຍຖອດຖອນບົດຮຽນອັນເຈັບປວດຈາກການພັດທະນາພະລັງງານນ້ຳໃນໄລຍະຜ່ານມາ. ສີ່, ດຶງດູດ ແລະ ຄັດເລືອກນັກລົງທຶນທີ່ດີເພື່ອຮ່ວມມືກັບລັດຖະບານພັດທະນາໂຄງການພະລັງງານ, ໂດຍການສົ່ງເສີມການຮ່ວມມືໂຄງການພັດທະນາພະລັງງານທີ່ມີລັດວິສາຫະກິດ ຫຼື ເອກະຊົນພາຍໃນຖືຫຸ້ນຢ່າງໜ້ອຍ 30%. ສ້າງນະໂຍບາຍພິເສດເພື່ອສົ່ງເສີມການລົງທຶນຜະລິດພະລັງງານສະໜອງໃຫ້ແກ່ອຸດສາຫະກຳພາຍໃນ, ໂດຍສະເພາະອຸດສາຫະກຳປຸງແຕ່ງແບບລະບົບຕ່ອງໂສ້ການຜະລິດ. ຫ້າ, ອຳນວຍຄວາມສະດວກ, ຊຸກຍູ້ ແລະ ຊ່ວຍເຫຼືອເລັ່ງພັດທະນາໂຄງການພະລັງງານທີ່ໄດ້ສຶກສາ ຫຼື ໃຫ້ສຳປະທານແລ້ວ, ແຕ່ຍັງບໍ່ທັນມີຄວາມຄືບໜ້າ, ແຕ່ຍັງມີຄວາມຄືບໜ້າຊ້າ, ໂດຍການຫຼຸດຜ່ອນຂັ້ນຕອນຄວາມຫຍຸ້ງຍາກ ແລະ ສ້າງເງື່ອນໄຂທີ່ອຳນວຍໃຫ້ບັນດາໂຄງການທີ່ລັດຖະບານໄດ້ອະນຸມັດໃຫ້ດຳເນີນໄປຕາມແຜນ ຫຼື ໄວຂຶ້ນ. ເພື່ອປຶກສາຫາລື ເພື່ອຊ່ວຍເຫຼືອໃຫ້ບັນດາໂຄງການທີ່ມີທ່າແຮງສາມາດເຂົ້າເຖິງແຫຼ່ງທຶນຈາກພາຍໃນ ຫຼື ຕ່າງປະເທດ ເພື່ອພັດທະນາພະລັງງານສະໜອງພາຍໃນໃຫ້ໄວຂຶ້ນ. ຫົກ, ປະຕິຮູບລະບົບການເງິນ ແລະ ການບໍລິຫານລາຍຮັບລາຍຈ່າຍດ້ານພະລັງງານໃຫ້ມີຄວາມໂປ່ງໃສ, ໂດຍສ້າງລະບົບຄຸ້ມຄອງທັນສະໄໝ ເພື່ອຕິດຕາມ ແລະ ຄວບຄຸມການເກັບລາຍຮັບ, ຕິດຕາມລາຍຈ່າຍຈາກການຊື້ ແລະ ການຂາຍພະລັງງານໃນຕະຫຼາດພາຍໃນ ແລະ ສົ່ງອອກ. ເປີດເຜີຍສັນຍາໂຄງການລົງທຶນດ້ານພະລັງງານໃຫ້ໜ່ວຍງານທີ່ເຮັດບົດບາດຕິດຕາມກວດກາສັນຍາໂຄງການທີ່ລັດຖະບານ ແລະ ສະພາແຫ່ງຊາດຕົກລົງເຫັນດີເປັນເອກະພາບ. ເພີ່ມທະວີ ແລະ ເພີ່ມຄວາມເຂັ້ມງວດໃນການປະຕິບັດວຽກງານກວດສອບ ແລະ ກວດກາໃນຂົງເຂດໂຄງການຜະລິດ ແລະ ຈຳໜ່າຍພະລັງງານ. ເຈັດ, ປະຕິຮູບລັດວິສາຫະກິດໄຟຟ້າລາວ ແລະ ບໍລິສັດທີ່ຂຶ້ນກັບ ໃຫ້ມີຄວາມຄືບໜ້າໄວຂຶ້ນ ຕາມແຜນຂອງຄະນະປະຕິຮູບລັດວິສາຫະກິດທີ່ລັດຖະບານໄດ້ຮັບຮອງ ເປັນຕົ້ນ ແຜນປັບປຸງພາຍໃນ, ໂດຍສະເພາະການຫຼຸດລາຍຈ່າຍ, ຫຼຸດການສູນເສຍພະລັງງານ, ຫຼຸດພະນັກງານ, ປັບປຸງລະບົບບັນຊີການເງິນ, ແກ້ໄຂບັນຫາຄວາມບໍ່ໂປ່ງໃສ. ແຜນປັບປຸງໂຄງສ້າງໜີ້ ໂດຍເຈລະຈາກັບເຈົ້າໜີ້, ຕັດສິນໃຈແກ້ໜີ້ບໍ່ເກີດດອກອອກຜົນ ແລະ ແຍກຊັບສິນດີ ແລະ ບໍ່ດີ. ແຜນປັບປຸງໂຄງສ້າງລາຄາພາກຊື້ ໂດຍເຈລະຈາຊື້ໄຟຟ້າໃຫ້ມີລາຄາຕ່ຳລົງ. ແຜນປັບປຸງໂຄງສ້າງລາຄາພາກຂາຍ ໂດຍຄ່ອຍຂຶ້ນລາຄາໄຟຟ້າ ເພື່ອໃຫ້ສ່ອງແສງເຖິງຕົ້ນທຶນຕົວຈິງ. ແຜ ແຜນເລັ່ງຈັດຕັ້ງປະຕິບັດໂຄງການລົງທຶນທີ່ມີປະສິດທິຜົນສູງທາງດ້ານເສດຖະກິດ ເພື່ອສ້າງແຫຼ່ງລາຍຮັບໃໝ່ ແລະ ແຫຼ່ງລາຍຮັບ ເພື່ອສ້າງແຫຼ່ງຜະລິດພະລັງງານໃໝ່ ແລະ ແຫຼ່ງລາຍຮັບໃໝ່ໃຫ້ແກ່ລັດວິສາຫະກິດໄຟຟ້າລາວ ແລະ ອື່ນໆ ເຊິ່ງລາຍລະອຽດໃນຄະນະປະຕິຮູບມີແຜນລະອຽດແລ້ວ. ແປດ, ທົບທວນຍຸດທະສາດການພັດທະນາພະລັງງານໄຟຟ້າຂອງ ສປປ ລາວ ໄລຍະ 2021 ຫາ 2030 ພາຍຫຼັງທີ່ຈັດຕັ້ງປະຕິບັດມາໄດ້ 4 ປີ ແລະ ນິຕິກຳທີ່ກ່ຽວຂ້ອງຕ່າງໆ, ເພາະສະພາບແວດລ້ອມພາຍໃນ, ພາຍນອກ ແລະ ທ່າອ່ຽງຂອງໂລກໃນໄລຍະ 4 ປີຜ່ານມາກໍມີການປ່ຽນແປງຫຼາຍ. ພ້ອມນີ້ ກະຊວງພະລັງງານ ແລະ ບໍ່ແຮ່ ແລະ ກະຊວງອຸດສາຫະກຳ ແລະ ການຄ້າ ກໍໄດ້ໂຮມເຂົ້າກັນເປັນກະຊວງດຽວ. ດັ່ງນັ້ນ ຈຶ່ງຄວນມີການປັບປຸງບາງນະໂຍບາຍ ແລະ ນິຕິກຳໃຫ້ສອດຄ່ອງ ແລະ ໄປໃນລວງດຽວກັນໃຫ້ຫຼາຍຂຶ້ນ. ສະຫຼຸບແລ້ວ, ທິດທາງໃນຕໍ່ໜ້າແມ່ນຕ້ອງສ້າງການຫັນປ່ຽນຢູ່ປະເທດເຮົາ ຈາກການເປັນໝໍ້ໄຟໃຫ້ແກ່ກຳໄລຂອງຕ່າງປະເທດ ມາເປັນເສດຖະກິດທີ່ມີອຸດສາຫະກຳເຂັ້ມແຂງດ້ວຍພະລັງງານຂອງຕົນເອງ ຕາມມະຕິຂອງພັກກ່ຽວກັບເສດຖະກິດເອກະລາດເປັນເຈົ້າຕົນເອງ ໂດຍເຈລະຈາໜີ້ສິນ, ນຳໃຊ້ພະລັງງານເພື່ອສ້າງອຸດສາຫະກຳພາຍໃນ, ສ້າງຄວາມຫຼາກຫຼາຍທາງດ້ານການຜະລິດພະລັງງານ ຫຼືວ່າ Energy Mix, ສ້າງໂຄງການລົງທຶນດ້ານພະລັງງານທີ່ແບ່ງປັນຜົນປະໂຫຍດຢ່າງເປັນທຳ ແລະ ທົບທວນປັບປຸງຍຸດທະສາດການພັດທະນາພະລັງງານຂອງປະເທດເຮົາຄືນໃໝ່. ຖ້າປະຕິບັດທິດທາງ ແລະ ມາດຕະການເຫຼົ່ານີ້ໄດ້ຢ່າງມີປະສິດທິຜົນ, ສປປ ລາວ ກໍຈະມີຄວາມສາມາດໃນການແກ້ໄຂບັນຫາກ່ຽວກັບພະລັງງານ, ຈະສາມາດສ້າງເສດຖະກິດທີ່ເຂັ້ມແຂງບົນພື້ນຖານມີຂະແໜງພະລັງງານເປັນແຮງຂັບເຄື່ອນທີ່ສຳຄັນໃນການພັດທະນາປະເທດຊາດໃນອະນາຄົດ. ທັງໝົດນີ້ແມ່ນທິດທາງ, ແມ່ນນະໂຍບາຍ ແລະ ມາດຕະການທີ່ກະຊວງອຸດສາຫະກຳ ແລະ ການຄ້າໄດ້ຄົ້ນຄວ້າ ແລະ ນຳສະເໜີໃຫ້ສະມາຊິກສະພາແຫ່ງຊາດ ເພື່ອມີຄຳເຫັນແລກປ່ຽນ ແລະ ຊີ້ນຳ. ຂໍຂອບໃຈ. ຂໍຂອບໃຈເນາະ. ຄວາມຈິງກໍສົມວ່າກະຊວງໃໝ່ແທ້ເດ້. ບົດລາຍງານຂອງທ່ານລັດຖະມົນຕີນີ້ກໍຖືວ່າກໍມີແນວຄິດໃໝ່ຫຼາຍອັນເນາະ, ຊົມເຊີຍເດີ. ເອົາ ຂໍເຊີນທ່ານປະທານກຳມາທິການເສດຖະກິດ. ເອົາ ລົງ ຂໍເຊີນທ່ານລັດຖະມົນຕີລົງໄປກໍໄດ້ລະ. ໃຫ້ທ່ານນາງ ປິງຄຳ ປະກອບຄວາມເຫັນເນາະ, ຕາງໜ້າຄະນະປະຈຳສະພາແຫ່ງຊາດ. ຂໍຊົມເຊີຍເດີ. ເອົາ ເຊີນທ່ານນາງ ປິງຄຳ ລາຊະສີມາ ກຳມະການໃນຄະນະປະຈຳສະພາແຫ່ງຊາດ, ປະທານກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມເນາະ, ຂຶ້ນມາປະກອບ ຕາງໜ້າຄະນະປະຈຳປະກອບຄວາມເຫັນ. ຂໍຮຽນທ່ານ ສົມມາດ ພົນເສນາ ກຳມະການສູນກາງພັກ, ຮອງປະທານສະພາແຫ່ງຊາດ, ປະທານກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງ. ຂໍຮຽນບັນດາທ່ານຄະນະປະທານກອງປະຊຸມທີ່ເຄົາລົບ ແລະ ນັບຖືຢ່າງສູງ. ຮຽນທ່ານລັດຖະມົນຕີກະຊວງອຸດສາຫະກຳການຄ້າທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດ, ສະມາຊິກລັດຖະບານ, ທ່ານຍິງທ່ານຊາຍທີ່ນັບຖື ແລະ ຮັກແພງ. ຂ້າພະເຈົ້າໃນນາມຕາງໜ້າໃຫ້ຄະນະປະຈຳສະພາແຫ່ງຊາດ ຮູ້ສຶກເປັນກຽດຢ່າງສູງ ທີ່ໄດ້ຮັບການມອບໝາຍຈາກປະທານກອງປະຊຸມ ຂຶ້ນມີຄຳເຫັນຕໍ່ບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດນະໂຍບາຍ, ນິຕິກຳ, ກົນໄກໃນການພັດທະນາພະລັງງານໄຟຟ້າ ທີ່ທ່ານລັດຖະມົນຕີກະຊວງອຸດສາຫະກຳການຄ້າ ຕາງໜ້າໃຫ້ລັດຖະບານໄດ້ສະເໜີໃນກອງປະຊຸມໃນຄັ້ງນີ້. ກ່ອນອື່ນ ຄະນະປະຈຳສະພາແຫ່ງຊາດ ຂໍສະແດງຄວາມຍ້ອງຍໍຊົມເຊີຍຕໍ່ລັດຖະບານທີ່ໄດ້ເອົາໃຈໃສ່ ແລະ ມີຄວາມພະຍາຍາມໃນການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍຂອງພັກ, ແຜນຍຸດທະສາດ, ແຜນພັດທະນາເສດຖະກິດສັງຄົມແຫ່ງຊາດໃນແຕ່ລະໄລຍະ ທີ່ພົວພັນເຖິງການພັດທະນາພະລັງງານໄຟຟ້າ, ໂດຍໄດ້ມີການສ້າງ ແລະ ປັບປຸງກົດໝາຍ ແລະ ນິຕິກຳໃຕ້ກົດໝາຍຈຳນວນໜຶ່ງ, ໃນນັ້ນໄດ້ສ້າງວິໄສທັດຍຸດທະສາດການພັດທະນາພະລັງງານໄຟຟ້າ, ກົດໝາຍວ່າດ້ວຍໄຟຟ້າ, ກົດໝາຍວ່າດ້ວຍຄວາມປອດໄພຂອງເຂື່ອນ ແລະ ນິຕິກຳໃຕ້ກົດໝາຍ ເພື່ອເປັນເຄື່ອງມືເປັນບ່ອນອີງອັນສຳຄັນໃນການຄຸ້ມຄອງການພັດທະນາຂະແໜງພະລັງງານໄຟຟ້າ ໃຫ້ມີຈຸດສຸມ ແລະ ມີປະສິດທິພາບ, ປະສິດທິຜົນ. ຮຽນທ່ານປະທານ, ຄະນະປະທານ, ບັນດາທ່ານທີ່ເຄົາລົບ ແລະ ນັບຖື. ໂດຍພື້ນຖານ, ຄະນະປະຈຳສະພາແຫ່ງຊາດແມ່ນເຫັນດີເປັນເອກະພາບຕໍ່ບົດລາຍງານທີ່ໄດ້ຜ່ານການຕິດຕາມກວດກາຂອງຄະນະປະຈຳສະພາແຫ່ງຊາດ, ໂດຍປະສານສົມທົບກັບຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ, ສະມາຊິກສະພາປະຊາຊົນຂັ້ນແຂວງ ເຫັນວ່າ ການຄຸ້ມຄອງການພັດທະນາພະລັງງານໄຟຟ້າຍັງມີຫຼາຍບັນຫາທີ່ຈະຕ້ອງໄດ້ເອົາໃຈໃສ່ປັບປຸງ ແລະ ແກ້ໄຂດັ່ງນີ້. ໜຶ່ງ, ການຈັດຕັ້ງປະຕິບັດຂັ້ນຕອນຂອງການອະນຸມັດການລົງທຶນໃຫ້ຜູ້ລົງທຶນໃນຂະແໜງພະລັງງານໄຟຟ້າ ເຫັນວ່າການປະຕິບັດຕົວຈິງຂອງໂຄງການຈຳນວນໜຶ່ງແມ່ນຍັງບໍ່ທັນສອດຄ່ອງກັບກົດໝາຍ ແລະ ລະບຽບການທີ່ກຳນົດໄວ້, ໂດຍມີການດຳເນີນງານກ່ອນຂະບວນການທາງດ້ານເອກະສານສຳເລັດ. ການເກັບກຳຂໍ້ມູນການປະເມີນຜົນກະທົບຕໍ່ສິ່ງແວດລ້ອມ, ສັງຄົມ, ທຳມະຊາດບໍ່ລະອຽດຈະແຈ້ງ. ປະຊາຊົນທີ່ຖືກຜົນກະທົບຕົວຈິງມີສ່ວນຮ່ວມໜ້ອຍ. ການປະສານສົມທົບກັບພາກສ່ວນກ່ຽວຂ້ອງຢູ່ທ້ອງຖິ່ນບ່ອນໂຄງການຕັ້ງຢູ່ຍັງບໍ່ທັນກົມກຽວ ແລະ ບໍ່ຕໍ່ເນື່ອງ. ສ່ວນຫຼວງຫຼາຍແມ່ນໂຄງການທີ່ສູນກາງຄຸ້ມຄອງ. ສອງ, ການກໍ່ສ້າງເຂື່ອນໄຟຟ້າພະລັງງານນ້ຳ, ໂດຍສະເພາະເຂື່ອນໄຟຟ້າທີ່ມີອ່າງເກັບນ້ຳຂະໜາດໃຫຍ່, ໄດ້ສົ່ງຜົນກະທົບບໍ່ໜ້ອຍຕໍ່ຊີວິດສັງຄົມ ແລະ ທຳມະຊາດ, ມີການຫຍັບຍ້າຍ, ຍົກຍ້າຍ, ຈັດສັນທີ່ຢູ່ອາໄສຂອງປະຊາຊົນ, ເນື້ອທີ່ດິນທຳການຜະລິດຖືກສູນເສຍ, ເນື້ອທີ່ປ່າໄມ້ທຳມະຊາດຈຳນວນໜຶ່ງຖືກທຳລາຍ, ລວມທັງລະບົບນິເວດ, ສັດນ້ຳ, ສັດປ່າ, ເຄື່ອງປ່າຂອງດົງ, ສະຖານທີ່ທາງດ້ານວັດທະນະທຳ, ປະຫວັດສາດ ແລະ ທຳມະຊາດ. ສາມ, ການອະນຸມັດໂຄງການການລົງທຶນສ່ວນຫຼາຍແມ່ນເລັງໃສ່ການພັດທະນາຂະແໜງການຂອງຕົນ, ການຄົ້ນຄວ້າ, ວາງແຜນ ແລະ ການປະສານສົມທົບກັບຂະແໜງການອື່ນທີ່ກ່ຽວຂ້ອງຢູ່ຂັ້ນສູນກາງ ແລະ ທ້ອງຖິ່ນບໍ່ທັນລະອຽດ ແລະ ຄົບຊຸດ. ບໍ່ທັນໄດ້ເຂົ້າຮ່ວມແຕ່ຫົວທີ ເປັນຕົ້ນແມ່ນການສຶກສາສຳຫຼວດ, ການສຶກສາບົດວິພາກເສດຖະກິດເຕັກນິກ, ການເຈລະຈາສັນຍາສຳປະທານໂຄງການ, ເຮັດໃຫ້ພາກສ່ວນອື່ນທີ່ກ່ຽວຂ້ອງບໍ່ໄດ້ຮັບຂໍ້ມູນ ແລະ ບໍ່ໄດ້ຮັບຜົນປະໂຫຍດເທົ່າທີ່ຄວນຈາກການພັດທະນາໂຄງການດັ່ງກ່າວ. ການຄຸ້ມຄອງ, ຕິດຕາມ, ກວດກາ ແລະ ປະເມີນຂອງອົງການອຳນາດລັດທີ່ກ່ຽວຂ້ອງຢູ່ຂັ້ນສູນກາງ ແລະ ທ້ອງຖິ່ນ ຕໍ່ກັບການຈັດຕັ້ງປະຕິບັດພັນທະຕ່າງໆຕາມສັນຍາ ແລະ ເອກະສານຊ້ອນທ້າຍສັນຍາສຳປະທານຂອງໂຄງການພັດທະນາພະລັງງານໄຟຟ້າ ທີ່ຍັງຖືເບົາ ແລະ ບໍ່ເຂັ້ມງວດ, ເປັນຕົ້ນແມ່ນການປະຕິບັດພັນທະທາງດ້ານສິ່ງແວດລ້ອມ, ການຊົດເຊີຍທີ່ດິນທຳການຜະລິດ, ການຟື້ນຟູຊີວິດການເປັນຢູ່, ການສ້າງອາຊີບຄົງທີ່, ການພັດທະນາສີມືແຮງງານ, ການຟື້ນຟູປ່າ, ປູກປ່າທົດແທນ, ການປົກປັກຮັກສາເຂດອ່າງໂຕ່ງ ບໍ່ທັນບັນລຸໄດ້ຕາມແຜນການທີ່ວາງໄວ້. ຫ້າ, ສັດສ່ວນຜົນປະໂຫຍດລວມທີ່ລັດໄດ້ຮັບຈາກການພັດທະນາໂຄງການພະລັງງານໄຟຟ້າ ແມ່ນໜ້ອຍຫຼາຍຖ້າທຽບໃສ່ສັດສ່ວນຜົນປະໂຫຍດຂອງຜູ້ພັດທະນາໄດ້ຮັບ. ໂຄງການພັດທະນາພະລັງງານໄຟຟ້າສ່ວນຫຼາຍແມ່ນໄດ້ຮັບການຍົກເວັ້ນ ແລະ ຜ່ອນຜັນການປະຕິບັດບາງເນື້ອໃນບາງມາດຕາຂອງກົດໝາຍ ດ້ານການປະຕິບັດພັນທະພາສີອາກອນ, ເພີ່ມອາຍຸສຳປະທານເກີນກວ່າກົດໝາຍກຳນົດ ແລະ ສ່ວນຫຼວງຫຼາຍໂຄງການລົງທຶນສຸມໃສ່ແຕ່ການສົ່ງອອກເປັນຕົ້ນຕໍ, ເຮັດໃຫ້ລັດຖະບານຕ້ອງໄດ້ຊື້ໄຟຈາກຕ່າງປະເທດທີ່ມີລາຄາສູງກວ່າການສົ່ງອອກ, ເຮັດໃຫ້ລັດເສຍຜົນປະໂຫຍດຫຼາຍ. ນອກຈາກນີ້, ຜົນປະໂຫຍດທີ່ໄດ້ຮັບຈາກໂຄງການເຂື່ອນພະລັງງານນ້ຳຂະໜາດນ້ອຍ ຍັງບໍ່ສົມຄູ່ກັບຜົນກະທົບທີ່ເກີດຂຶ້ນຕໍ່ສິ່ງແວດລ້ອມ. ຫົກ, ການຄຸ້ມຄອງລະບົບສາຍສົ່ງໄຟຟ້າຍັງບໍ່ເປັນລະບົບຄົບຊຸດ ແລະ ບໍ່ລວມສູນ. ສ່ວນຫຼວງຫຼາຍຜູ້ພັດທະນາໂຄງການໄຟຟ້າເອກະຊົນ ສ້າງສາຍສົ່ງໄຟຟ້າເປັນຂອງຕົນເອງ ເພື່ອເຮັດໃຫ້ສິດອຳນາດລັດໃນການຄຸ້ມຄອງວຽກດັ່ງກ່າວມີໜ້ອຍ. ການກໍ່ສ້າງສາຍສົ່ງກໍສົ່ງຜົນກະທົບຕໍ່ສິ່ງແວດລ້ອມ, ສັງຄົມ ແລະ ທຳມະຊາດບໍ່ໜ້ອຍ. ຍິ່ງໄປກວ່ານັ້ນ, ກໍຍັງມີປາກົດການສ້າງເຂື່ອນ ແຕ່ບໍ່ມີລະບົບສາຍສົ່ງ. ເຈັດ, ການປະສານງານ ແລະ ແບ່ງຄວາມຮັບຜິດຊອບລະຫວ່າງສູນກາງ ແລະ ທ້ອງຖິ່ນ ແລະ ທ້ອງຖິ່ນດ້ວຍກັນ ຍັງບໍ່ກົມກຽວ, ເວລາເກີດບັນຫາມັກໂຍນຄວາມຮັບຜິດໃຫ້ກັນແລະກັນ. ແປດ, ນິຕິກຳໃນການຄຸ້ມຄອງພະລັງງານໄຟຟ້າຍັງບໍ່ທັນລະອຽດຮັດກຸມ, ໂດຍສະເພາະແມ່ນການຄຸ້ມຄອງສາຍສົ່ງ, ໂຄງການພະລັງງານທົດແທນ ແລະ ອື່ນໆ. ເກົ້າ, ບຸກຄະລາກອນທີ່ມີຄວາມຮູ້ໃນຂະແໜງພະລັງງານຍັງມີໜ້ອຍ, ບໍ່ທັນພຽງພໍທາງດ້ານປະລິມານ ແລະ ຄຸນນະພາບ. ຂໍຮຽນທ່ານປະທານ, ຄະນະປະທານ, ບັນດາທ່ານທີ່ນັບຖື ແລະ ຮັກແພງ. ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານພັດທະນາພະລັງງານໄຟຟ້າມີປະສິດທິພາບ, ປະສິດທິຜົນ ແລະ ມີຜົນປະໂຫຍດສູງສຸດຕໍ່ປະເທດຊາດ, ຄະນະປະຈຳສະພາແຫ່ງຊາດສະເໜີບາງຄຳເຫັນດັ່ງນີ້. ໜຶ່ງ, ສະເໜີໃຫ້ກວດກາຄືນບັນດາໂຄງການລົງທຶນດ້ານພະລັງງານໄຟຟ້າທີ່ໄດ້ຮັບເຊັນສັນຍາສຳປະທານກັບລັດຖະບານ, ໂຄງການທີ່ຢູ່ໃນຂັ້ນຕອນຂໍອະນຸຍາດເຊັນສັນຍາສຳປະທານ, ເນື້ອໃນສັນຍາສຳປະທານໂຄງການຕ້ອງໄດ້ກຳນົດລະອຽດຈະແຈ້ງເຖິງການແບ່ງຄວາມຮັບຜິດຊອບຂອງສູນກາງ ແລະ ທ້ອງຖິ່ນ, ລວມທັງການມີສ່ວນຮ່ວມຂອງຂະແໜງການທີ່ກ່ຽວຂ້ອງ. ປະເມີນການຈັດຕັ້ງປະຕິບັດສັນຍາສຳປະທານ ແລະ ເອກະສານຊ້ອນທ້າຍຕ່າງໆ ທີ່ພົວພັນເຖິງການຊົດເຊີຍຄ່າເສຍຫາຍ, ການຟື້ນຟູ, ການປູກໄມ້ທົດແທນ, ການຟື້ນຟູຊີວິດການເປັນຢູ່ຂອງປະຊາຊົນ ເພື່ອຮັບປະກັນໃຫ້ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງດີຂຶ້ນກວ່າເກົ່າ. ປະຕິບັດມາດຕະການເດັດຂາດຕໍ່ໂຄງການທີ່ໄດ້ຮັບອະນຸຍາດ ແຕ່ບໍ່ໄດ້ພັດທະນາໂຄງການ, ໂຄງການທີ່ດຳເນີນງານບໍ່ຖືກຕ້ອງຕາມລະບຽບກົດໝາຍ. ສອງ, ເອົາໃຈໃສ່ຄຸ້ມຄອງ, ຕິດຕາມ, ກວດກາ, ປະເມີນການມອບເງິນພັນທະຕ່າງໆຂອງຜູ້ພັດທະນາ ໂດຍໃຫ້ສອດຄ່ອງກັບກົດໝາຍ ແລະ ສັນຍາສຳປະທານ ແລະ ເອກະສານຊ້ອນທ້າຍຂອງໂຄງການ. ຫຼຸດຜ່ອນການສະເໜີຂໍຍົກເວັ້ນການຜ່ອນຜັນ, ປະຕິບັດບາງມາດຕາຂອງກົດໝາຍທີ່ພົວພັນເຖິງການປະຕິບັດພັນທະພາສີອາກອນ ເພື່ອເພີ່ມລາຍຮັບເຂົ້າງົບປະມານຂອງລັດ, ຄົ້ນຄວ້າ, ປັບປຸງ ແລະ ກຳນົດອັດຕາອາກອນກຳໄລຂອງໂຄງການໄຟຟ້າພະລັງງານລົມ, ພະລັງງານແສງຕາເວັນ ແລະ ພະລັງງານໄຟຟ້າອື່ນ ໃຫ້ແທດເໝາະກັບໄລຍະເວລາການດຳເນີນງານຂອງໂຄງການ. ຜ່ານມາແມ່ນ 7 ສ່ວນຮ້ອຍຂອງອາກອນລາຍໄດ້ທີ່ນຳໃຊ້ຢູ່ປັດຈຸບັນ. ສາມ, ການພັດທະນາພະລັງງານໄຟຟ້າຕ້ອງເລັ່ງໃສ່ຮັບປະກັນສະໜອງໄຟຟ້າໃຫ້ສອດຄ່ອງກັບຄວາມຕ້ອງການໃນການພັດທະນາເສດຖະກິດສັງຄົມ, ກໍຄືຮັບປະກັນຄວາມຕອບສະໜອງຄວາມຕ້ອງການຂອງປະຊາຊົນ. ການວາງແຜນພັດທະນາພະລັງງານໄຟຟ້າຕ້ອງໃຫ້ສົມຄູ່ ແລະ ສອດຄ່ອງໄປຄຽງຄູ່ກັບການພັດທະນາຂະແໜງການອື່ນ, ໃຫ້ທຸກພາກສ່ວນມີສ່ວນຮ່ວມແຕ່ຫົວທີ ເພື່ອຮັບປະກັນຜົນປະໂຫຍດລວມ, ແນໃສ່ຫຼຸດຜ່ອນການນຳເຂົ້າໄຟຟ້າຈາກຕ່າງປະເທດ. ສີ່, ການເກັບກຳຂໍ້ມູນ, ການປະເມີນຜົນກະທົບຕໍ່ສິ່ງແວດລ້ອມສັງຄົມທຳມະຊາດຕ້ອງລະອຽດຊັດເຈນ, ປະຊາຊົນທີ່ຖືກຜົນກະທົບຕ້ອງມີສ່ວນຮ່ວມ, ມີການປະສານສົມທົບກັບພາກສ່ວນກ່ຽວຂ້ອງຕໍ່ເນື່ອງ, ສະເໜີໃຫ້ມີການທົບທວນຄືນບັນດາໂຄງການໄຟຟ້າທີ່ຢູ່ໃນແຜນພັດທະນາ ຫຼື ກຳລັງດຳເນີນການສຶກສາໃຫ້ເໝາະສົມ, ຮັບປະກັນໃຫ້ບໍ່ໃຫ້ມີການທັບຊ້ອນກັບໂຄງການພັດທະນາອື່ນ. ຫ້າ, ປະເມີນຄືນການສ້າງ ແລະ ປັບປຸງກົດໝາຍ, ນິຕິກຳໃຕ້ກົດໝາຍໃຫ້ຈະແຈ້ງ, ຮັດກຸມ ແລະ ສອດຄ່ອງກັບສະພາບການຂະຫຍາຍຕົວຂອງເສດຖະກິດສັງຄົມໃນແຕ່ລະໄລຍະ. ປັບປຸງຂອດປະສານງານໃຫ້ກົມກ່ຽວ, ພ້ອມທັງຄົ້ນຄວ້າກຳນົດເອົາພະລັງງານທົດແທນອື່ນ, ພະລັງງານລົມ, ພະລັງງານແສງຕາເວັນ ແລະ ອື່ນໆ ເຂົ້າໃນກົດໝາຍວ່າດ້ວຍໄຟຟ້າ ເພື່ອເປັນບ່ອນອີງໃຫ້ແກ່ການຈັດຕັ້ງປະຕິບັດວຽກງານຕົວຈິງ. ຫົກ, ລົງທຶນ ແລະ ລະດົມທຶນເຂົ້າໃນການກໍ່ສ້າງສາຍສົ່ງໄຟຟ້າແຮງສູງ ແຕ່ເໜືອຮອດໃຕ້ ໃຫ້ສາມາດຮອງຮັບເອົາກະແສໄຟຈາກເຂື່ອນຕ່າງໆ ເພື່ອສົ່ງອອກ ແລະ ຊົມໃຊ້ພາຍໃນ ແລະ ໃຫ້ພິຈາລະນາລວມເອົາສາຍສົ່ງໄຟຟ້າໄປຕ່າງປະເທດເຂົ້າສູ່ລະບົບດັ່ງກ່າວ. ບໍ່ຄວນອະນຸຍາດໃຫ້ບັນດາໂຄງການລົງທຶນກໍ່ສ້າງສາຍສົ່ງໄຟຟ້າເປັນຂອງຕົນເອງ, ພ້ອມທັງໃຫ້ຄົ້ນຄວ້າສ້າງນິຕິກຳຄຸ້ມຄອງວຽກງານດັ່ງກ່າວໃຫ້ສຳເລັດ. ເຈັດ, ປັບປຸງລະບົບພະລັງງານໄຟຟ້າໃຫ້ມີຄວາມໝັ້ນຄົງ, ມີຄວາມພ້ອມໃນການສະໜອງໄຟຟ້າພຽງພໍຕໍ່ກັບຄວາມຕ້ອງການທັງພາຍໃນ ແລະ ຕ່າງປະເທດ ແລະ ສົ່ງອອກໄປຕ່າງປະເທດ ເພື່ອພິຈາລະນາພັດທະນາໄຟຟ້າ, ພະລັງງານຄວາມຮ້ອນ ແລະ ພະລັງງານໄຟຟ້າອື່ນ, ຮັບປະກັນການພັດທະນາລະບົບພະລັງງານໄຟຟ້າໃຫ້ມີຄວາມສະຖຽນ, ໝັ້ນຄົງ ແລະ ຜູ້ຊົມໃຊ້ສາມາດເຂົ້າເຖິງໂດຍລາຄາທີ່ເໝາະສົມ ແລະ ເປັນທຳ. ແປດ, ໃຫ້ສືບຕໍ່ຄົ້ນຄວ້າປັບປຸງຍຸດທະສາດການພັດທະນາພະລັງງານໄຟຟ້ານ້ຳຕົກ ຈະຄວນສຸມໃສ່ທິດທາງໃດເປັນຕົ້ນຕໍ ເພື່ອໃຫ້ການປະສານສົມທົບຢ່າງກົມກ່ຽວລະຫວ່າງເສດຖະກິດ, ສິ່ງແວດລ້ອມ ແລະ ສັງຄົມ. ຍຸຕິການກໍ່ສ້າງເຂື່ອນໄຟຟ້າພະລັງງານນ້ຳຂະໜາດນ້ອຍ, ຫຼຸດຜ່ອນການພັດທະນາພະລັງງານໄຟຟ້າຈາກເຂື່ອນໄຟຟ້ານ້ຳຕົກ ແລະ ຫັນໄປສູ່ພະລັງງານໄຟຟ້າ ພະລັງງານທົດແທນໃນຮູບແບບອື່ນ, ຄົ້ນຄວ້າປັບປຸງໂຄງສ້າງ ລາຄາໄຟຟ້າໃຫ້ສອດຄ່ອງກັບສະພາບການດຳລົງຊີວິດຂອງປະຊາຊົນ ແລະ ການດຳເນີນທຸລະກິດຂອງລັດວິສາຫະກິດ ແລະ ການປະຕິຮູບລັດວິສາຫະກິດໄຟຟ້າລາວ. ເກົ້າ, ມີການແບ່ງຂັ້ນຄຸ້ມຄອງຢ່າງຈະແຈ້ງ ຄືກະຊວງ, ອົງການຂັ້ນສູນກາງດຳເນີນໜ້າທີ່ຄຸ້ມຄອງມະຫາພາກ, ມອບຄວາມຮັບຜິດຊອບການຈັດຕັ້ງປະຕິບັດໂຄງການໃຫ້ແກ່ຄະນະພັກ, ອົງການປົກຄອງທ້ອງຖິ່ນ, ສະພາປະຊາຊົນແຂວງ ແລະ ພະແນກການທີ່ກ່ຽວຂ້ອງ. 10, ສ້າງ ແລະ ຍົກລະດັບບຸກຄະລາກອນໃນຂະແໜງໄຟຟ້າໃຫ້ມີຄວາມຮູ້ຄວາມສາມາດຊຳນານງານ ເພື່ອກະກຽມຄວາມພ້ອມໃນການຄຸ້ມຄອງບໍລິຫານຈັດການບັນດາໂຄງການພະລັງງານໄຟຟ້ານ້ຳຕົກທີ່ຈະສົ່ງມອບຄືນໃຫ້ແກ່ລັດຖະບານ ພາຍຫຼັງສິ້ນສຸດອາຍຸສັນຍາສຳປະທານໂຄງການ. ທັງໝົດທີ່ສະເໜີມານີ້ແມ່ນບາງຂໍ້ຄິດເຫັນ, ຂໍ້ສັງເກດ, ຄວາມເຫັນຂອງຄະນະປະຈຳສະພາແຫ່ງຊາດຕໍ່ກັບການຈັດຕັ້ງປະຕິບັດວຽກງານດັ່ງກ່າວ ເພື່ອເປັນຂໍ້ມູນໃຫ້ແກ່ບັນດາທ່ານສະມາຊິກສະພາແຫ່ງຊາດ ແລະ ກອງປະຊຸມຄົ້ນຄວ້າພິຈາລະນາ. ຂໍອວຍພອນໃຫ້ທ່ານປະທານ, ຄະນະປະທານ, ບັນດາທ່ານສະມາຊິກສະພາແຫ່ງຊາດ, ສະມາຊິກລັດຖະບານ ທຸກທ່ານມີສຸຂະພາບເຂັ້ມແຂງ, ປະສົບຜົນສຳເລັດຕາມໜ້າທີ່ວຽກງານທີ່ໄດ້ຮັບການມອບໝາຍ. ຂໍອວຍພອນໃຫ້ກອງປະຊຸມປະສົບຜົນສຳເລັດຢ່າງຈົບງາມ. ຂໍຂອບໃຈ. ເອົາ ຂໍຂອບໃຈທ່ານປະທານກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມເນາະ. ຂໍຮຽນຄະນະປະທານ, ຂໍຮຽນບັນດາທ່ານສະມາຊິກສະພາແຫ່ງຊາດ, ທ່ານລັດຖະມົນຕີກະຊວງອຸດສາຫະກຳການຄ້າ. ຄວາມຈິງບົດຄວາມເຫັນຂອງທ່ານລັດຖະມົນຕີ ກໍຄືບົດປະກອບຄວາມເຫັນຂອງຄະນະປະຈຳສະພາແຫ່ງຊາດນີ້ ຂ້າພະເຈົ້າເຫັນວ່າກໍໄດ້ຕັ້ງບັນຫາເນາະ ກໍຄືໄດ້ສະເໜີທິດທາງແກ້ໄຂນີ້. ສະນັ້ນນີ້ ຂ້າພະເຈົ້າຂໍສະເໜີຕື່ມບາງອັນ. ອັນທີໜຶ່ງນີ້ ທ່ານລັດຖະມົນຕີກະຊວງອຸດສາຫະກຳການຄ້າ ເພິ່ນກໍໄດ້ສະເໜີວ່າ ຖ້າລັດຖະບານຈະສືບຕໍ່ນຳໃຊ້ນະໂຍບາຍ ຄືສະໄໝເປີດປະເທດໃໝ່ໆ ເມື່ອ 40 ປີເນາະ ເກືອບ 50 ປີແລ້ວ ກໍຈະໄດ້ຮັບຜົນປະໂຫຍດບໍ່ສົມຄູ່ກັບທ່າແຮງທີ່ເຮົາມີເດ້. ບວກກັບປັດຈຸບັນນີ້ ລັດຖະບານພວກເຮົານີ້ກໍຕ້ອງຂຸດຄົ້ນລາຍຮັບຈາກທຸກທ່າແຮງ ກໍຄືຂະຫຍາຍຖານລາຍຮັບ ເພື່ອໄດ້ງົບປະມານມາກໍ່ສ້າງພື້ນຖານໂຄງລ່າງ, ແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຂອງປະເທດ ແລະ ສະພາບການຂາດແຄນພະລັງງານໃນລະດູແລ້ງ. ຄວາມຈິງກໍແມ່ນແຫຼະ ມື້ເຊົ້ານີ້ພວກເຮົາກໍປະຊຸມເດ້ ເວົ້າເລື່ອງປັບປຸງສ້ອມແປງເສັ້ນທາງພວກເຮົາເນາະ. ໜຶ່ງໃນຫັ້ນກໍແມ່ນຕ້ອງຢາກໄດ້ເງິນຈາກພັດທະນາພະລັງງານໄຟຟ້າຫັ້ນແຫຼ້ວ ພວກເຮົາກໍໄດ້ພ້ອມກັນເຊື່ອມຊຶມມະຕິກົມການເມືອງເນາະ ກ່ຽວກັບການສ້າງເສດຖະກິດເອກະລາດເຈົ້າຕົນເອງຫັ້ນນະ. ສະນັ້ນ ຢາກຂໍສະເໜີວ່າພວກເຮົາ ມັນເຖິງເວລາແລ້ວເນາະ ແມ່ນເຖິງເວລາແລ້ວຕິ ທີ່ເຮົາຈະຕ້ອງໄດ້ຫັນປ່ຽນທັດສະນະ ຈາກການຖືວ່າເປັນປະເທດເນາະ ໝໍ້ໄຟຂອງອາຊຽນຊະ ແລ້ວມາເປັນປະເທດທີ່ວ່າ ກ່ອນອື່ນໝົດຕ້ອງກຸ້ມຕົນເອງທາງດ້ານໄຟຟ້າໃຫ້ແກ່ປະເທດລາວ. ອັນນີ້ສະເໜີວ່າຄວນມີທິດທາງແນວໃດເນາະ ເພາະວ່າກໍໄດ້ຟັງແປດມາດຕະການທີ່ທ່ານລັດຖະມົນຕີໄດ້ສະເໜີເນາະ ຄືເພິ່ນໄດ້ສະເໜີຂໍ້ຄົງຄ້າງຫັ້ນນະ ລະຄວນບໍ່? ຢາກສະເໜີໃຫ້ກະຊວງອຸດສາຫະກຳຫັ້ນນະ ບັນດາທ່ານກໍເຫັນວ່າຄວນມີວິທີການແນວໃດບໍ່? ຄວນມີແຜນລາຍລະອຽດ ເຮັດຈັ່ງໃດຄ່ອຍໆຫຼຸດຜ່ອນການຊື້ໄຟຟ້າໃນລາຄາທີ່ແພງເນາະ ແລ້ວໄປຂາຍໃນລາຄາຖືກ. ໂຕນີ້ເປັນບັນຫາໜຶ່ງ ສະເໜີວ່າຄວນຄົ້ນຄວ້າເບິ່ງເນາະ. ອັນທີສອງນີ້ ຜູ້ຕາງໜ້າຄະນະປະຈຳ ທ່ານລັດຖະມົນຕີເພິ່ນກໍໄດ້ສະເໜີ ຂ້າພະເຈົ້າຄິດວ່າຄວນເນັ້ນໜັກ ແລະ ແມ່ນກໍ່ສ້າງສາຍສົ່ງທີ່ເປັນເອກະພາບແຕ່ເໜືອຕະຫຼອດໃຕ້ ສາມາດດຸ່ນດ່ຽງຄວາມຕ້ອງການນັ້ນນະ. ແລ້ວບັດນີ້ຄວາມຈິງແທ້ຕາມຂ້າພະເຈົ້າໄດ້ຍິນເນາະ ບັນດາທ່ານ ແຕ່ສະໄໝນັ້ນທ່ານ ອັນນີ້ກໍເອີ່ຍຊື່ເພິ່ນຊະ ສສຊ ເຂດ 15 ເນາະ ເພິ່ນກໍເຄີຍເປັນອຳນວຍການລັດວິສາຫະກິດໄຟຟ້າລາວເດ້. ເຂື່ອນໄຟຟ້າພວກເຮົາ ສົມມຸດວ່ານ້ຳງຶ ນ້ຳອູເນາະ ເຈັດຂັ້ນນີ້ແມ່ນຕົວະ ນ້ຳງື່ມກໍຄືກັນ. ສະນັ້ນລະຄວນເຮັດຈັ່ງໃດແລ້ວ ອັນຈຸນີ້ນີ້ຄວນນຳໃຊ້ວ່າພວກຢູ່ເໜືອຫັ້ນ ໃຫ້ມັນກັກກັນນ້ຳໄວ້ ເວລາຍາມແລ້ງລະປ່ອຍນ້ຳລົງມາຜະລິດໄຟ. ສະນັ້ນຄືທ່ານລັດຖະມົນຕີກໍເວົ້າແລ້ວ ຕ້ອງເພີ່ມຄວາມເປັນເຈົ້າການໃນການຄຸ້ມຄອງເຂື່ອນຂອງພວກເຮົາ. ເນາະ ໂຕນີ້ກໍຊົມເຊີຍແລ້ວ. ແລ້ວບັດນີ້ຂ້າພະເຈົ້າສະເໜີອີກອັນໜຶ່ງນີ້ ຄວນບໍ່? ເຮົາກໍເວົ້າວ່າເສດຖະກິດພວກເຮົານີ້ຫຼາຍພາກສ່ວນ ກໍສົ່ງເສີມໃຫ້ໝົດທຸກພາກສ່ວນເຂົ້າຮ່ວມເນາະ. ສົມມຸດວ່າຜູ້ທີ່ພັດທະນານິຄົມອຸດສາຫະກຳນີ້ ໃຫ້ເຂົາເຈົ້າສາມາດຜະລິດໄຟຟ້າ ກໍຄືອັນມື້ນັ້ນທ່ານປະທານສະພາເພິ່ນກໍເວົ້າເດ້ ໃຫ້ປະຊາຊົນຫັ້ນສາມາດວ່າຜະລິດໄຟຟ້າແສງຕາເວັນເນາະ ກຸ້ມເຂົາເອງແລ້ວສາມາດໄປຂາຍໃຫ້ໄຟຟ້າລາວເນາະ. ກໍບໍ່ຄວນເອົາປຽບເຂົາຫຼາຍຊະ. ອັນນີ້ຂໍໂທດເດີ ຂ້າພະເຈົ້າເວົ້າ ແຕ່ໄຟຟ້າລາວກໍໄດ້ເດ້ ໃຫ້ຜູ້ຜະລິດຫັ້ນກໍ ເຂົາກໍມີອັນນັ້ນ ສິ່ງຈູງໃຈ. ແລ້ວບັດນີ້ຂ້າພະເຈົ້າສະເໜີອັນໜຶ່ງນີ້ ຄົ້ນຄວ້າເບິ່ງ ເຮົາຊິເວົ້າວ່າໄຟຟ້າພະລັງລົມບໍ ໄຟຟ້າແສງອາທິດນີ້ນະ ແສງຕາເວັນເນາະ ແຕ່ຂ້າພະເຈົ້າຄິດວ່າມັນກໍບໍ່ທັນຕອບສະໜອງໄດ້ດອກ ເພາະໄຟຟ້າ ສົມມຸດ ອັນນີ້ບັນດາທ່ານທີ່ວ່າຄຸ້ມຄອງໄຟຟ້ານີ້ ຄືຊິຮູ້ດີກວ່າຂ້າພະເຈົ້າ. ແສງອາທິດກາງຄືນມັນບໍ່ມີໃດ ແມ່ນບໍ່? ໄຟຟ້າພະລັງລົມນີ້ມັນກໍ ລົມມັນກໍມີເວລາເດ້. ສະນັ້ນຂ້າພະເຈົ້າຄິດວ່າຄວນຄົ້ນຄວ້າໄຟຟ້າພະລັງຖ່ານຫີນເດ້ ຄືຊິແມ່ນ ມັນຈຶ່ງເປັນອັນນ່າ ແຫຼ່ງທີ່ວ່າສະໜອງໄຟຟ້າເດ້. ກັບອີກອັນໜຶ່ງແລ້ວ ຂ້າພະເຈົ້າຢາກສະເໜີນີ້ ໃນຕໍ່ໄປ ທຸກໂຄງການຜະລິດໄຟຟ້າເນາະ ຄືອັນ ຈະແມ່ນຄະນະປະຈຳກໍສະເໜີເນາະ ທ່ານລັດຖະມົນຕີເພິ່ນກໍສະເໜີ ຢ່າງໜ້ອຍນີ້ 25% ຫຼື 30% ຫັ້ນນະ ເຮົາພັດທະນາໂຄງການໄຟຟ້າ ຕ້ອງຮັບປະກັນໃຫ້ສາມາດ ອັນນ່າ ສະໜອງໄຟຟ້າພາຍໃນເຮົາ ຫຼຸດຜ່ອນການນຳເຂົ້າ. ກັບອີກບັນຫາໜຶ່ງ ຂ້າພະເຈົ້າຄິດວ່າ ຂໍໃຫ້ບັນດາທ່ານມີຄວາມເຫັນເບິ່ງ ໃນການຄຸ້ມຄອງກິດຈະການໄຟຟ້າຫັ້ນນະ ໂຄງການລົງທຶນນີ້. ຄວາມຈິງໃນເວລາພວກເຮົາເວົ້າກ່ຽວກັບໂຄງການໄຟຟ້າພະລັງນ້ຳ ແຕ່ກ່ອນເນາະ ໄຟຟ້າ ຄືຊິແມ່ນຊຸດທີ 7 ກອງປະຊຸມສະໄໝສາມັນເທື່ອທີ 7 ບໍ ຫຼື ເທື່ອທີ 6 ລະ ຂ້າພະເຈົ້າຍັງຈື່ວ່າໄດ້ສະເໜີວ່າ ມອບໃຫ້ກະຊວງ ແຕ່ກ່ອນວ່າພະລັງງານບໍ່ແຮ່ເນາະ ດຽວນີ້ນີ້ແມ່ນກະຊວງອຸດສາຫະກຳການຄ້ານີ້ຄຸ້ມຄອງໂດຍກົງ ແລ້ວບໍ່ແມ່ນຜ່ານອັນໃດ ພາກສ່ວນລົງທຶນເດ້. ອັນນີ້ຢາກສະເໜີເປັນຂໍ້ໜຶ່ງ. ແລະ ສຸດທ້າຍນີ້ ຄວາມຈິງໃນກອງປະຊຸມ ທ່ານຜູ້ຕາງໜ້າຄະນະປະຈຳກໍໄດ້ເວົ້າແລ້ວ ຂ້າພະເຈົ້າຢາກສະເໜີຕື່ມ ເພາະວ່າ ຄືຊິແມ່ນມື້ຊືນນີ້ບໍເນາະ ຫຼື ມື້ວານນີ້ລະ ຕອນເຊົ້າຫັ້ນ ເວລາທ່ານປະທານສະພາເພິ່ນສະຫຼຸບການປະກອບຄວາມເຫັນຕໍ່ບົດລາຍງານຂອງລັດຖະບານ ເພິ່ນກໍເວົ້າວ່າ ຢາກໃຫ້ພິຈາລະນາຄືນເນາະ ພິຈາລະນາຄົ້ນຄວ້າຄືນກ່ຽວກັບການກຳນົດນະໂຍບາຍ ແລະ ໂຄງສ້າງລາຄາໄຟຟ້າທີ່ນຳໃຊ້ປັດຈຸບັນ ເຫັນວ່າມີລາຄາສູງເກີນໄປ ເຮັດໃຫ້ມີຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ ແລະ ການຜະລິດໃນພາກກະສິກຳ ແລະ ອຸດສາຫະກຳຂອງຫົວໜ່ວຍທຸລະກິດຂະໜາດນ້ອຍ ຂະໜາດກາງ ເພື່ອສົ່ງເສີມການຜະລິດພາຍໃນ ແລະ ຮັກສາບໍ່ໃຫ້ທຸລະກິດໂຮງຈັກໂຮງງານປິດຕົວລົງເນາະ. ອັນນີ້ຂ້າພະເຈົ້າກໍເຂົ້າໃຈ ມີຄວາມຈຳເປັນ ແຕ່ວ່າຢາກສະເໜີວ່າມີທິດທາງແນວໃດ ພ້ອມກັບການຂຶ້ນລາຄາເນາະ ຕ້ອງຮັບປະກັນໃຫ້ປະສິດທິຜົນການເຄື່ອນໄຫວຂອງລັດວິສາຫະກິດໄຟຟ້າລາວຫັ້ນນະ ກໍຕ້ອງໄປພ້ອມກັນໄດ໋. ຄືມື້ເຊົ້ານີ້ເຮົາເວົ້າເລື່ອງເຮັດທາງຫັ້ນແຫຼ້ວ ມີນະໂຍບາຍຍົກເວັ້ນສົ່ງເສີມເນາະ ແຕ່ວ່າກະໂຕຂະແໜງການຫັ້ນກໍຕ້ອງເພີ່ມທະວີປັບປຸງການຄຸ້ມຄອງໄດ໋. ກໍໄດ້ຍິນວ່າບັນດາທ່ານກໍໄດ້ເຮັດແລ້ວເນາະ ແຕ່ວ່າຂໍໃຫ້ມີມາດຕະການ ແລ້ວກໍມາລາຍງານເບິ່ງວ່າ ຜ່ານການຂຶ້ນລາຄາຫັ້ນນະ ການດຳເນີນທຸລະກິດດີຂຶ້ນບໍ່? ອັນນີ້ນີ້ແມ່ນບາງຄຳຖາມເຈາະຈີ້ມເນາະ ກໍຂໍເຊີນບັນດາທ່ານປະກອບຄວາມເຫັນເນາະ ຕາມອັນນ່າ ການຂຶ້ນທະບຽນນີ້ ຂໍຮຽນເຊີນທ່ານແດງ ປະທຸມທອງເນາະ ປະຈຳເຂດ 18 ສສຊ ປະຈຳເຂດ 18 ປະກອບຄວາມເຫັນ ແລ້ວກໍເຊີນທ່ານນາງບົວຄົມ ຂານສຸວົງເນາະ ເຂດ 5 ກະກຽມ. ຂອບໃຈທ່ານປະທານ, ຮຽນທ່ານປະທານ ຄະນະປະທານທີ່ເຄົາລົບນັບຖືຢ່າງສູງ, ຮຽນທ່ານລັດຖະມົນຕີ, ສະມາຊິກລັດຖະບານທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດທີ່ນັບຖືແລະຮັກແພງ. ຂ້າພະເຈົ້າ ແດງ ປະທຸມທອງ ສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງທີ 18 ແຂວງໄຊສົມບູນ ຂໍອະນຸຍາດປະກອບຄວາມເຫັນ. ກ່ອນອື່ນໝົດ ຂ້າພະເຈົ້າຂໍສະແດງຄວາມເປັນເອກະພາບຕໍ່ການລາຍງານກ່ຽວກັບການຈັດຕັ້ງປະຕິບັດນະໂຍບາຍ, ນິຕິກຳ, ກົນໄກຕ່າງໆ ໃນການພັດທະນາພະລັງງານໄຟຟ້າ, ເຊິ່ງສ່ອງແສງໃຫ້ເຫັນສະພາບລວມ, ດ້ານດີ, ດ້ານອ່ອນ, ໂອກາດ, ສິ່ງທ້າທາຍ, ບົດຮຽນຕ່າງໆ, ເຊິ່ງທ່ານລັດຖະມົນຕີກໍໄດ້ເວົ້າໄປ. ຂ້າພະເຈົ້າໄດ້ຄິດວ່າ ເອກະພາບສູງຕໍ່ທ່ານລັດຖະມົນຕີໄດ້ມີຄຳເຫັນນັ້ນ. ອັນຊັ້ນ ຂ້າພະເຈົ້າເຫັນດີເປັນເອກະພາບຕໍ່ການມີຄຳເຫັນຂອງທ່ານຜູ້ຕາງໜ້າຄະນະປະຈຳສະພາແຫ່ງຊາດທີ່ໄດ້ຕີລາຄາ ແລະກະມີການຊີ້ນຳຢູ່ໃນບົດຄຳເຫັນຂອງທ່ານນັ້ນ. ບັນດາທ່ານທີ່ນັບຖື ແລະ ຮັກແພງ, ປະຊາຊົນລາວພວກເຮົານີ້ມີຄວາມໂຊກດີທີ່ສຸດ ທີ່ມີປະເທດທີ່ປະກອບໄປດ້ວຍພູມສັນຖານ ແລະ ທີ່ຕັ້ງທີ່ເອື້ອອຳນວຍໃຫ້ແກ່ການຜະລິດພະລັງງານໝູນວຽນ, ເຊິ່ງແມ່ນພະລັງງານທີ່ໄດ້ມາຈາກແຫຼ່ງພະລັງງານທີ່ເກີດຂຶ້ນຕໍ່ເນື່ອງຊ້ຳໆ, ໂດຍສ່ວນຫຼາຍມັກມີແຫຼ່ງກຳເນີດຈາກທຳມະຊາດ ເປັນຕົ້ນວ່ານ້ຳ, ແສງຕາເວັນ, ລົມ, ຄວາມຮ້ອນໃຕ້ດິນ, ຊີວະມວນ, ເຊິ່ງລ້ວນແຕ່ສາມາດນຳໃຊ້ເປັນປະໂຫຍດຢ່າງບໍ່ຈຳກັດ. ຂ້າພະເຈົ້າຂໍມີຄຳເຫັນເພື່ອຢັ້ງຢືນຕໍ່ບົດຄຳເຫັນຂອງທ່ານລັດຖະມົນຕີທີ່ເວົ້າໄປນັ້ນ, ໂດຍສະເພາະແມ່ນສະພາບການພັດທະນາພະລັງງານໄຟຟ້າຂອງພວກເຮົາໃນໄລຍະຜ່ານມານີ້. ອັນດີຫັ້ນກະຄືທ່ານລັດຖະມົນຕີໄດ້ຍົກແລ້ວວ່າ ຈາກເມື່ອກ່ອນພວກເຮົາມີແຕ່ສີ່ແຫຼ່ງ ແລະກະມີຄອບຄົວທີ່ໄດ້ໃຊ້ມີແຕ່ 3 ເປີເຊັນໜຶ່ງ. ປັດຈຸບັນນີ້ພວກເຮົາກໍເຫັນວ່າມີເຖິງ 100 ປາຍກວ່າແຫຼ່ງ ແລະກໍມີກຳລັງຕິດຕັ້ງຫຼາຍແລ້ວ 12 ພັນປາຍ ແລະກໍກວມເອົາ 95 ເປີເຊັນຂອງຄອບຄົວ ແລະຈາກນັ້ນກໍໄດ້ສົ່ງຂາຍປະມານ 7000 ກວ່າເມກາວັດຫັ້ນ. ອັນນັ້ນແມ່ນຜົນປະໂຫຍດທີ່ພວກເຮົາໄດ້ມາຈາກການພັດທະນາ. ແຕ່ພ້ອມດຽວກັນນັ້ນ ກໍຍັງເຫັນວ່າບົນເສັ້ນທາງທີ່ພວກເຮົາພັດທະນາແຫຼ່ງພະລັງງານໄຟຟ້ານ້ຳຕົກຂອງພວກເຮົານີ້ ເຫັນວ່າຍັງມີຫຼາຍບັນຫາ ຄືກັບທ່ານລັດຖະມົນຕີໄດ້ຍົກຂຶ້ນ. ຂ້າພະເຈົ້າຂໍຢັ້ງຢືນວ່າແນວນັ້ນ. ໂດຍສະເພາະແມ່ນເຂດເລືອກຕັ້ງຂອງພວກຂ້າພະເຈົ້າ ຜ່ານການລົງຕິດຕາມກວດກາ ເຫັນວ່າແຂວງນ້ອຍໆອັນນີ້ກໍມີຮອດ 21 ເຂື່ອນ, ເຂື່ອນໃຫຍ່ມີຫ້າ ເຂື່ອນນ້ອຍອີກ. ແຕ່ໃນນັ້ນກໍຍັງເຫັນວ່າຍັງມີຄວາມຫຍຸ້ງຍາກຫຼາຍ, ໂດຍສະເພາະລະແມ່ນກໍຍັງຢູ່ໃນສະພາບດຽວຄືກັບບັນດາທ່ານໄດ້ເຄີຍຍົກມາຫັ້ນ, ເປັນຕົ້ນແມ່ນມີຄວາມຫຍຸ້ງຍາກ, ມີຜົນກະທົບຕໍ່ສິ່ງແວດລ້ອມສັງຄົມ. ມາຮອດປັດຈຸບັນນີ້ ປະຊາຊົນທີ່ເສຍອາຊີບນີ້ ກໍຍັງມີຄວາມຫຍຸ້ງຍາກ, ຍັງຟ້ອງຮ້ອງມາຫາສະພາເຮົາຫຼາຍ, ເພາະວ່າຍົກຍ້າຍໄປແລ້ວມີແຕ່ບ່ອນຕັ້ງເຮືອນ, ບ່ອນທຳມາຫາກິນກໍບໍ່ມີ, ອາຊີບໃໝ່ກໍບໍ່ໄດ້ຮັບການພັດທະນາ, ກໍເກີດຄວາມຫຍຸ້ງຍາກໃຫ້ສັບສົນ, ປະຊາຊົນຈົ່ມວ່າ ອັນນີ້ແມ່ນອັນໜຶ່ງ. ຈາກນັ້ນມາກະກະທົບຫຼາຍຕໍ່ສິ່ງແວດລ້ອມ, ຕໍ່ປ່າໄມ້, ຕໍ່ອັນນີ້ຕ່າງໆ. ຈາກນັ້ນມາລະ ບັນດາໂຄງການລົງທຶນອັນນີ້ນີ້ ຈຳນວນໜຶ່ງກະແມ່ນຈອງໄວ້ຊື່ໆ, ຈອງໄວ້ຊື່ໆ, ບໍ່ທັນໄດ້ເຮັດ, ມີຫຼາຍ ເປັນຕົ້ນ ນ້ຳທອງ 1 ທອງ 2 ນ້ຳເຜືອກຕອນລຸ່ມ, ນ້ຳເມີຍ 1 ນ້ຳເມີຍ 2 ອັນນີ້ກະຍັງບໍ່ທັນໄດ້ຈັດຕັ້ງປະຕິບັດ. ບາງໂຄງການນີ້ 10 ກວ່າປີແລ້ວເດ້, 10 ກວ່າປີລະ ຍັງວ່າລໍຖ້າການເຊັນສັນຍາຊື້ຂາຍໄຟຟ້າຢູ່ວ່າຊັ້ນ. ອັນນັ້ນຈຶ່ງເຫັນວ່າ ເຖິງວ່າມີເຂື່ອນຫຼາຍ ກະຍັງບໍ່ທັນມີໄຟໃຊ້ພຽງພໍ, ຢູ່ເທດສະບານກໍບໍ່ພຽງພໍ. ອັນຮ້າຍແຮງທີ່ສຸດ ແຂວງໄຊສົມບູນແມ່ນໄດ້ຮັບສິດທິພິເສດໂດຍດຳລັດ 414 ຂອງນາຍົກຫັ້ນ ໃຫ້ສາມາດຂຸດຄົ້ນ ແລະ ຜະລິດແຮ່ຫັ້ນ ແລະ ເປັນຜົນກະທົບຍ້ອນວ່າໄຟຟ້າບໍ່ພຽງພໍ. ມື້ກ່ອນນີ້ທ່ານຮອງປະທານສະພາກໍໄປ, ຂ້າພະເຈົ້າກໍພາໄປຫັ້ນ, ເຂົາເຈົ້າກໍສະເໜີໂຮງງານຄຳເຂົາເຈົ້າ ຈັກບັກໃຫຍ່ຮ້າວໃດໆນີ້ ໄຟບໍ່ພໍແລ້ວອັນຕະລາຍທີ່ສຸດ ເຂົາເຈົ້າວ່າ. ອັນນີ້ແມ່ນຫຍຸ້ງຍາກທີ່ສຸດ, ອັນນີ້ແມ່ນເຫັນວ່າ ເຖິງວ່າມີເຂື່ອນຫຼາຍນີ້ຫຼາຍ ກໍຍັງມີຄວາມຫຍຸ້ງຍາກ. ອັນນັ້ນແມ່ນເປັນບັນຫາທີ່ຂໍຢັ້ງຢືນຄືນວ່າ ມັນມີຄວາມຫຍຸ້ງຍາກຢູ່ສຳລັບພວກເຮົາ. ຮຽນບັນດາທ່ານ ເພື່ອສືບຕໍ່ພັດທະນາພະລັງງານໄຟຟ້າໃນຕໍ່ໜ້ານີ້, ຂ້າພະເຈົ້າເຫັນເປັນເອກະພາບຕໍ່ການມີຄຳເຫັນຂອງຄະນະປະຈຳ. ຂ້າພະເຈົ້າຄິດວ່າຢາກເອົາສຸພາສິດລາວນີ້ກັບຄືນມາ, ເພິ່ນວ່າຢາກໄປໜ້າໃຫ້ເບິ່ງຫຼັງນີ້ ໃນການຊິພັດທະນາຕໍ່ໜ້ານີ້. ຂ້າພະເຈົ້າວ່າຢາກອີງໃສ່ມະຕິຂອງກົມການເມືອງສູນກາງພັກ ທີ່ເວົ້າເຖິງການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ຢູ່ໃນໜ້າທີ 3 ຂໍ້ 2 ເພິ່ນເວົ້າວ່າ ນຳໃຊ້ຊັບພະຍາກອນທຳມະຊາດໃຫ້ອອກມາເປັນທຶນຢ່າງມີປະສິດທິພາບ ປະສິດທິຜົນ. ອັນນີ້ຫຼາຍທ່ານຊິຮູ້ວ່າປະສິດທິພາບ ປະສິດທິຜົນແມ່ນຫຍັງ? ປະສິດທິພາບມັນແມ່ນເອົາໝາກຜົນຫານໃຫ້ການໃຊ້ຈ່າຍ. ການໃຊ້ຈ່າຍໃນນີ້ ການເສຍໄປຈາກລະບົບນິເວດ ຊີວະນານາພັນ, ເສຍປ່າ ຈາກການເຮັດອ່າງຮັບນ້ຳ, ອ່າງໂຕ່ງນ້ຳ, ເສຍຈາກປະຊາຊົນ ເສຍອາຊີບ ໄປທຳລາຍ ບຸກທຳລາຍປ່າ ຈາກນັ້ນມາເສຍເງິນ ເສຍເວລາ ເສຍກຳລັງແຮງງານຕ່າງໆ. ຂ້າພະເຈົ້າວ່າຕ້ອງໄດ້ກວດກາ ຕ້ອງເບິ່ງໃຫ້ມັນດີວ່າມັນປະເມີນຄືນລະອຽດວ່າມັນໄດ້ອັນໃດແດ່ ມັນເສຍອັນໃດແດ່. ແລະ ສຳລັບໂຄງການ ບາງໂຄງການ ໂຄງການນ້ອຍໆນີ້ ຄິດວ່າບາງເທື່ອບໍ່ມີຜົນຕອບແທນສູງ ກໍອາດຊິບໍ່ເຮັດກໍເປັນໄດ້ ອັນນີ້ນະ. ຂ້າພະເຈົ້າຂໍຍົກມາແລກປ່ຽນ ອັນທີໜຶ່ງແມ່ນຄວນໄດ້ປະເມີນຄືນແຫຼະ ຄືເວົ້າຫັ້ນແຫຼະ ປະເມີນຄືນ ອັນໃດມັນໄດ້ ເຂື່ອນໂຕໃດມັນດີ ຄວນເຮັດອັນໃດ ຄວນບໍ່ເຮັດອັນໃດ ອັນນີ້ຂ້າພະເຈົ້າຢາກສະເໜີ. ອັນທີສອງ ຂ້າພະເຈົ້າວ່າຕ້ອງໄດ້ກຳນົດແຜນຍຸດທະສາດໃນການພັດທະນາໄຟຟ້າລະອຽດ ນ້ຳຕົກຈະເຮັດຢູ່ໃສ ນ້ອຍຫຼາຍສ່ຳໃດ ພະລັງລົມເດ ແສງອາທິດເດ ຕ່າງໆ ອັນນີ້ຂ້າພະເຈົ້າວ່າຄວນໄດ້ມີແຜນຍຸດທະສາດລະອຽດຄັກແນ່ ມີການຄົ້ນຄວ້າວິທະຍາສາດຄັກແນ່ວ່າມີຜົນກະທົບໜ້ອຍຫຼາຍປານໃດ ມີຜົນໄດ້ຜົນເສຍຫຼາຍປານໃດ. ອັນທີສາມ ຂ້າພະເຈົ້າສະເໜີວ່າຄວນໄດ້ປັບປຸງນິຕິກຳທີ່ພົວພັນເຖິງການພັດທະນາພະລັງງານໄຟຟ້າ ໂດຍສະເພາະທີ່ພົວພັນເຖິງພາສີອາກອນ ນັບທັງອາກອນກຳໄລ ແລະ ຕິດພັນກັບການສ້າງບຸກຄະລາກອນໃຫ້ມີຄວາມສາມາດຕາມຫ້າອົງປະກອບຫັ້ນແຫຼະ ມີຄວາມຮູ້ ມີທັກສະ ມີຄວາມຊຳນານ ມີທັດສະນະຄະຕິ ແລະກະສາມາດເຮັດໃຫ້ການບໍລິຫານນີ້ໂປ່ງໃສເປັນມືອາຊີບແທ້ ແລະກະລົງທຶນສ້າງລະບົບສາຍສົ່ງໃຫ້ເປັນລະບົບ ຫຼີກລ່ຽງບໍ່ໃຫ້ມີວ່າມີແຫຼ່ງພະລັງງານ ແຕ່ບໍ່ມີສາຍສົ່ງ ມີສາຍສົ່ງບໍ່ມີແຫຼ່ງພະລັງງານ. ອັນນີ້ແມ່ນຂ້າພະເຈົ້າເຫັນວ່າຄວນໄດ້ເອົາໃຈໃສ່ ຄວນໄດ້ໃຫ້ຫຼາຍພາກສ່ວນມີສ່ວນຮ່ວມເຂົ້າໃນການພັດທະນາແຫຼ່ງພະລັງງານອັນນີ້. ຂໍຂອບໃຈທ່ານປະທານ. ຂໍຂອບໃຈ. ຂໍເຊີນທ່ານນາງ ບົວຄົມ ຂານສຸວົງ ເຂດ 5 ແລະ ຂໍເຊີນທ່ານ ສຸກສຳລານ ໄຊຍະແສງ ເຂດ 17 ກະກຽມເນາະ. ຂໍຂອບໃຈທ່ານປະທານ. ຂໍຮຽນທ່ານປະທານຄະນະປະທານກອງປະຊຸມທີ່ເຄົາລົບຢ່າງສູງ, ຮຽນທ່ານລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ບັນດາທ່ານແຂກຜູ້ມີກຽດທີ່ເຄົາລົບ, ຮຽນບັນດາທ່ານສະມາຊິກສະພາແຫ່ງຊາດທີ່ເຄົາລົບ. ຂ້າພະເຈົ້າ ບົວຄົມ ຂານສຸວົງ ສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 5 ແຂວງບໍ່ແກ້ວ ຂໍອະນຸຍາດມີບາງຄຳເຫັນແລກປ່ຽນຕໍ່ບົດລາຍງານ. ເຊິ່ງກ່ອນອື່ນຂໍສະແດງຄວາມຊົມເຊີຍ ແລະ ເປັນເອກະພາບຕໍ່ບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດນະໂຍບາຍ, ນິຕິກຳ, ກົນໄກຕ່າງໆ ໃນການພັດທະນາພະລັງງານໄຟຟ້ານ້ຳຕົກ, ລົມ ແລະ ແສງອາທິດ, ເຊິ່ງລັດຖະບານກໍໄດ້ມີຄວາມພະຍາຍາມໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ແຜນພັດທະນາຍຸດທະສາດ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ ໃນແຕ່ລະໄລຍະທີ່ໄດ້ພົວພັນກັບການພັດທະນາພະລັງງານໄຟຟ້າ ແຕ່ອະດີດຈົນຮອດປັດຈຸບັນ ເຫັນວ່າມີຜົນສຳເລັດທີ່ເປັນຮູບປະທຳຫຼາຍດ້ານ ແລະ ສະແດງຄວາມເຫັນດີເຫັນພ້ອມເປັນເອກະພາບຕໍ່ບົດປະກອບຄຳເຫັນຂອງທ່ານຜູ້ຕາງໜ້າຄະນະປະຈຳສະພາແຫ່ງຊາດ ແລະ ການມີຄຳເຫັນຂອງສະມາຊິກສະພາແຫ່ງຊາດທີ່ຜ່ານໄປແລ້ວນັ້ນ ລ້ວນແລ້ວແຕ່ເປັນຄຳຄິດຄຳເຫັນທີ່ມີຄຸນຄ່າທີ່ສຸດ ທີ່ລັດຖະບານຈະຕ້ອງໄດ້ໄປພິຈາລະນາເພື່ອປະກອບເຂົ້າຢູ່ໃນຮ່າງບົດລາຍງານດັ່ງກ່າວ. ແຕ່ເຖິງຢ່າງໃດກໍຕາມ, ຜ່ານການຄົ້ນຄວ້າບົດລາຍງານຂອງລັດຖະບານ ແລະ ໃນຖານະທີ່ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າ, ທັງເປັນການປະກອບສ່ວນເຮັດໃຫ້ວຽກງານດັ່ງກ່າວຖືກຕ້ອງສອດຄ່ອງກັບສະພາບຄວາມເປັນຈິງ, ຂ້າພະເຈົ້າຂໍມີບາງຄຳເຫັນແລກປ່ຽນ, ເຊິ່ງວ່າຄຳເຫັນແລກປ່ຽນຂອງຂ້າພະເຈົ້າອັນນີ້ນີ້ ອາດຈະເປັນ ອັນທີໜຶ່ງ ຈະເປັນການຝາກຄວາມຫວັງໄວ້ກັບລັດຖະບານ, ອັນທີສອງ ອາດຈະເປັນຂໍ້ຄິດຈຳນວນໜຶ່ງເນາະ. ເຊິ່ງໃນໄລຍະຜ່ານມາ ພັກ ແລະ ລັດຖະບານກໍໄດ້ສຸມໃສ່ໃນການພັດທະນາເສດຖະກິດດ້ວຍການດຶງດູດການລົງທຶນ ເພື່ອພັດທະນາໂຄງການຕ່າງໆ ເປັນຕົ້ນແມ່ນການລົງທຶນກໍ່ສ້າງເຂື່ອນໄຟຟ້ານ້ຳຕົກຂອງພາກເອກະຊົນຕ່າງປະເທດ. ເຊິ່ງວ່າຢູ່ໃນນີ້ເນາະ ບໍ່ວ່າຈະເປັນປັດຈຸບັນ ກໍຄືໃນອະນາຄົດ ອັນນີ້ລັດຖະບານພວກເຮົາຈະຕ້ອງມີມຸມມອງເນາະ ມີວິໄສທັດກວ້າງໄກອີກຕື່ມເນາະ ໃນການ ຫຼິງເຫັນເບິ່ງກວ້າງມອງໄກ ອັນນີ້ນີ້ເປັນຫຍັງຈຶ່ງວ່າຄືແນວນັ້ນເນາະ? ເພາະວ່າເຮົາຈະຕ້ອງມີການປະເມີນຄືນ ແລະກະສຶກສາຜົນໄດ້ຮັບ ຫຼືວ່າຜົນກະທົບ ອັນນີ້ເຮົາກໍຕ້ອງໄດ້ສຶກສາຢູ່ວ່າໄລຍະສັ້ນມັນຊິມີຄືແນວໃດຜົນກະທົບເນາະ, ໄລຍະກາງເດ ແລະ ໄລຍະຍາວເດ ມັນຊິມີຄືແນວໃດ? ອັນນີ້ພວກເຮົາຈະຕ້ອງໄດ້ສຶກສາໃຫ້ລະອຽດຕື່ມເນາະ. ເຊິ່ງວ່າຢູ່ໃນບົດລາຍງານນັ້ນກໍໄດ້ຍົກໃຫ້ເຫັນຢ່າງຈະແຈ້ງສົມຄວນແລ້ວວ່າ ຜົນທີ່ໄດ້ເນາະ ຄືລັດຖະບານເນາະ ໄດ້ສ້າງຊັບສິນ ກໍຄືເຂື່ອນໄຟຟ້ານ້ຳຕົກອັນນັ້ນຫັ້ນ ມູນຄ່າມະຫາສານເນາະ ຖືວ່າໄວ້ໃຫ້ຄົນລຸ້ນຫຼັງເນາະ ໄດ້ສືບຕໍ່ສຸມໃສ່ໃນການພັດທະນາປະເທດຊາດ ໂດຍທີ່ວ່າລັດຖະບານພວກເຮົາກໍບໍ່ແມ່ນວ່າເປັນຜູ້ລົງທຶນເອງເນາະ, ອັນນີ້ກໍຖືວ່າເປັນອັນດີອັນໜຶ່ງ. ແຕ່ວ່າທັງນີ້ທັງນັ້ນ ເຖິງຢ່າງໃດກໍຕາມ ກວ່າວ່າລັດຖະບານເນາະ ຈະໄດ້ເປັນເຈົ້າຂອງເຕັມຕົວເນາະ ກໍໃຊ້ເວລາຫຼາຍທົດສະວັດພໍສົມຄວນ ອັນນັ້ນເນາະ. ແຕ່ວ່າໃນເວລານັ້ນ ຊັບສິນດັ່ງກ່າວອາດຈະມີມູນຄ່າຫຼຸດລົງ, ການໃຊ້ງານມາຫຼາຍປີອາດຈະກໍ່ໃຫ້ເກີດການລຸຍຫ້ຽນເນາະ ແລ້ວກໍໄປຕາມການເວລາ. ຄຸນນະພາບກໍບໍ່ຄືເກົ່າເນາະ, ມີຄວາມສ່ຽງສູງຕໍ່ການພັງທະລາຍ ເຊິ່ງອາດຈະສ້າງຄວາມເສຍຫາຍເນາະ ມະຫາສານເຊັ່ນດຽວກັນ. ໂຕນີ້ຝາກຂໍ້ຄິດໄວ້ເນາະ. ແລະ ອັນທີສອງນີ້ ສຳລັບນະໂຍບາຍໃນການຍົກເວັ້ນການຜ່ອນຜັນອາກອນກຳໄລ ແລະ ອາກອນປະເພດອື່ນໆ ແນ່ນອນເນາະ ຄວນຈະຕ້ອງໄດ້ມີການຄົ້ນຄວ້າພິຈາລະນາ ແລະ ປັບປຸງຄືນດ້ວຍການເຈລະຈາ ຫຼືວ່າສ້າງສັນຍາຄືນໃໝ່ ຄັນວ່າເປັນໄປໄດ້ເນາະ ໃຫ້ມັນສອດຄ່ອງກັບສະພາບເສດຖະກິດໃນໄລຍະໃໝ່ເນາະ ໃນແຕ່ລະໄລຍະອັນນີ້ນີ້ ເພາະວ່າສະພາບເສດຖະກິດພວກເຮົາກໍຄືພວກເຮົາຮູ້ແຫຼະ ແຕ່ລະໄລຍະມັນມີການຜັນຜວນຢູ່ຕະຫຼອດເນາະ ອັນນີ້ນີ້ ລະເພື່ອເຮັດໃຫ້ລັດພວກເຮົາບໍ່ໃຫ້ເສຍຜົນປະໂຫຍດເນາະ ແລະ ບໍ່ຕົກຢູ່ໃນທ່າຮັບຕໍ່ກັບປະເດັນດັ່ງກ່າວ ອັນນີ້ນີ້ ລັດຖະບານຈະຕ້ອງໄດ້ຄຳນຶງຢ່າງຖີ່ຖ້ວນ ແລະ ຮອບຄອບທີ່ສຸດເນາະ ປະເດັນດັ່ງກ່າວນີ້. ອັນທີສາມ ຜົນສຳເລັດການປະຕິບັດນະໂຍບາຍດັ່ງກ່າວ ເຫັນວ່າມາເຖິງປັດຈຸບັນເນາະ ຢູ່ໃນບົດລາຍງານທາງລັດຖະມົນຕີເພິ່ນກໍໄດ້ເວົ້າລະອຽດສົມຄວນ ວ່າຢູ່ໃນນັ້ນເຮົາມີພະລັງງານໄຟຟ້າຈຳນວນ 109 ແຫ່ງເນາະ ແລ້ວເວົ້າເລື່ອງການຕິດຕັ້ງກໍຢູ່ໃນຈຳນວນ 12,000 ກວ່າເມກາວັດ ອັນນີ້ນີ້ ແລະ ຢູ່ໃນນີ້ການຊົມໃຊ້ພາຍໃນເຮົາກໍມີປະມານ 4,600 ກວ່າເມກາວັດ ແລະ ຢູ່ໃນນີ້ເນາະ ຫຼັກໆລະແມ່ນວ່າພວກເຮົາກໍໄດ້ສົ່ງອອກເນາະ ຖືວ່າມູນຄ່າຈຳນວນຫຼາຍສົມຄວນຢູ່ໃນ 2,000 ກວ່າຕື້ໂດລາອັນນັ້ນຫັ້ນ ແລະ ຢູ່ໃນນີ້ເນາະ ຂ້າພະເຈົ້າຢາກໃຫ້ສັງເກດວ່າ ແຕ່ວ່າເນາະ ພວກເຮົາມີການສົ່ງອອກຢູ່ ແຕ່ວ່າຢູ່ພາຍໃນພວກເຮົາພັດວ່າຂາດແຄນເນາະ ຍັງຂາດແຄນຢູ່ ເວົ້າເລື່ອງອັນນ່າໄຟຟ້ານີ້ ກະແສໄຟຟ້ານີ້ເນາະ ແມ້ກະທັ່ງວ່າການຊົມໃຊ້ໄຟຟ້າຢູ່ໃນຄົວເຮືອນກໍຍັງມີລາຄາສູງ ຕົວຢ່າງວ່າເນາະ ແຕ່ກໍມີຫຼາຍສາເຫດຂອງມັນຫັ້ນລະເນາະ ໂຕນີ້ຫັ້ນນະ. ແຕ່ທັງນີ້ທັງນັ້ນ ດ້ວຍຄວາມເຊື່ອໝັ້ນວ່າເນາະ ດ້ວຍຄວາມເຊື່ອໝັ້ນ ລັດຖະບານຈະມີກົນໄກວິທີທາງອອກເນາະ ໃຫ້ກັບປະຊາຊົນບັນດາເຜົ່າໃນການຊົມໃຊ້ໄຟຟ້າດ້ວຍລາຄາທີ່ສົມເຫດສົມຜົນ ແລະ ກໍຍຸຕິທຳເນາະ. ອັນທີສີ່ນີ້ແມ່ນການແກ້ໄຂບັນຫາຜົນກະທົບຕໍ່ສິ່ງແວດລ້ອມສັງຄົມ ແລະ ທຳມະຊາດ ຈາກການພັດທະນາໂຄງການພະລັງງານໄຟຟ້າ, ການຍົກຍ້າຍຈັດສັນ, ການຊົດເຊີຍອື່ນໆ ໂຕນີ້ນີ້ເນາະ ເຫັນວ່າການປະຕິບັດຕົວຈິງມີຄວາມຊັກຊ້າແກ່ຍາວເນາະ ໂດຍສະເພາະການຟື້ນຟູປ່າ ແລະ ການປູກປ່າທົດແທນແມ່ນມີໜ້ອຍທີ່ສຸດເນາະ. ການຖາງປ່າແກ່ເພື່ອທຳການຜະລິດຂອງປະຊາຊົນຢູ່ຊົນນະບົດກໍຍັງປາກົດມີຢູ່ ໂຕນີ້ນີ້ເນາະ. ທີ່ດິນກໍຍັງປອກໂລ້ນເນາະ ເວລາທີ່ວ່າຝົນຕົກກໍເຮັດໃຫ້ທີ່ດິນເກີດການເຊາະເຈື່ອນ ຕະກອນໄຫຼລົງສູ່ແມ່ນ້ຳເນາະ ເນື່ອງຈາກວ່າຫຍັງ? ເນື່ອງຈາກວ່າຂາດປ່າໄມ້ປົກຄຸມເນາະ ເຮັດໃຫ້ເຂື່ອນນັບມື້ຕື້ນຂຶ້ນ. ນ້ຳຢູ່ໃນເຂື່ອນຫັ້ນມີຫຼາຍເກີນຄວາມຕ້ອງການໃນລະດູຝົນ ແຕ່ວ່າເນາະ ຈະຂາດແຄນຢູ່ໃນລະດູແລ້ງເນາະ ພວກເຮົາເຫັນກັນຢູ່ເນາະ. ແລະ ອັນທີຫ້ານີ້ ການກຳນົດກົນໄກ ອັນນີ້ການປະສານງານ ການມີສ່ວນຮ່ວມ ບໍ່ວ່າຈະເປັນສູນກາງ ທ້ອງຖິ່ນ ຂະແໜງການອື່ນໆທີ່ກ່ຽວຂ້ອງ ອັນນີ້ນີ້ ແລະ ກໍປະຊາຊົນນີ້ ຕໍ່ການພັດທະນາພະລັງງານໄຟຟ້າ ກໍຄວນມີການປັບປຸງ ແລະ ກຳນົດຂອດຂັ້ນການປະສານງານເນາະ ໃຫ້ລະອຽດຕື່ມ ໂດຍການມອບຂັ້ນຄຸ້ມຄອງໃຫ້ທ້ອງຖິ່ນໃຫ້ຫຼາຍຂຶ້ນເນາະ ມອບໃຫ້ຂາດຕົວ ບໍ່ແມ່ນວ່າຖິ້ມກໍບໍ່ວາງສາຍ ອັນນີ້ກໍບໍ່ໄດ້ເນາະ. ອັນນີ້ຈະຕ້ອງໃຫ້ມອບຢ່າງຂາດຕົວເນາະ ຊັດເຈນຕື່ມ ຕາມພາລະບົດບາດ ແລະ ຕາມທິດສາມສ້າງເນາະ. ແລະ ສຳລັບຂະແໜງການກ່ຽວຂ້ອງກໍຄືກັນ ໂດຍສະເພາະແມ່ນຂະແໜງກະສິກຳ ແລະ ສິ່ງແວດລ້ອມ, ຂະແໜງອຸດສາຫະກຳການຄ້າ, ຂະແໜງການເງິນ ແລະ ຂະແໜງອື່ນໆ ຈະຕ້ອງເປັນເຈົ້າການໃນການປະສານສົມທົບກັນໃນການປະຕິບັດພາລະບົດບາດຂອງຕົນອັນນັ້ນຫັ້ນ ດ້ວຍຄວາມຮັບຜິດຊອບສູງ. ປະຊາຊົນກໍມີສ່ວນຮ່ວມເນາະ ໃນການປູກປ່າ, ຟື້ນຟູປ່າໄມ້, ຍຸຕິການທຳລາຍປ່າໄມ້ເດັດຂາດ ອັນນີ້ເນາະ. ແລະ ອັນທີຫົກນີ້ແມ່ນທິດທາງເນາະ ມາດຕະການ ແລະ ການຈັດຕັ້ງປະຕິບັດວຽກງານພັດທະນາພະລັງງານໄຟຟ້າເນາະ ຖືກຕ້ອງ ແລະ ເໝາະສົມທີ່ສຸດ, ໂດຍສະເພາະແມ່ນເນັ້ນໜັກການສະໜອງໄຟຟ້າຢູ່ພາຍໃນໃຫ້ຫຼາຍຂຶ້ນ ເພື່ອກະຕຸ້ນ ແລະ ພັດທະນາອຸດສາຫະກຳພາຍໃນໃຫ້ເຂັ້ມແຂງ ຕາມທິດສ້າງຜະລິດຕະພັນສຳເລັດຮູບເພື່ອສົ່ງອອກ, ຫຼຸດຜ່ອນການສົ່ງວັດຖຸດິບທີ່ບໍ່ຜ່ານການປຸງແຕ່ງ. ພວກເຮົາອາດຈະບໍ່ຂາຍກະແສໄຟຟ້າໂດຍກົງ, ແຕ່ນຳໃຊ້ກະແສໄຟຟ້າມາຮັບໃຊ້ເຂົ້າໃນການຜະລິດອຸດສາຫະກຳປຸງແຕ່ງຜະລິດຕະພັນທີ່ ເອົາ ຂໍຂອບໃຈເນາະ. ພໍດີ ເຊີນບັນດາທ່ານສະມາຊິກສະພາແຫ່ງຊາດ, ທ່ານລັດຖະມົນຕີພັກຜ່ອນເນາະ. 3 ໂມງ 15 ພວກເຮົາເຂົ້າມາສືບຕໍ່ເນາະ. ແລະ ເຊີນທ່ານ ສຸກສຳລານ ໄຊຍະແສງ ເຂດ 17 ກະກຽມເນາະ. ອອກຄວາມເຫັນເລີຍ.